ກໍຈະເລີນພອນນະ ພໍ່ອອກແມ່ອອກເບິດສູ່ຜູ້ສູ່ຄົນເນາະ ໃຜກໍຟັງທຳດ້ວຍຄວາມເຄົາລົບ ບໍ່ນົບມືກໍໄດ້ເດີ. ມື້ນີ້ເຮົາຮູ້ບໍ່ວ່າມື້ນີ້ເປັນມື້ຫຍັງ? ວັນສິນ ມື້ນີ້ເປັນວັນມາຄະບູຊາເນາະ ເປັນວັນມາຄະບູຊາ ເຊິ່ງເປັນວັນທີ່ໜ້າອັດສະຈັນກໍວ່າໄດ້ ເປັນວັນທີ່ມີຄວາມພິເສດນະເນາະ ມີຄວາມພິເສດຕ່າງຈາກວັນປົກກະຕິທົ່ວໄປ ປີໜຶ່ງມີລະຄັ້ງໜຶ່ງໃນວັນນີ້ນະ. ເຊິ່ງຄວາມພິເສດນັ້ນມີຫຍັງແດ່ນະ? ເພິ່ນຈະເອີ້ນວ່າມາຄະບູຊານະ. ເຊິ່ງວັນມາຄະບູຊານີ້ມີຄວາມອັດສະຈັນຢູ່ສີ່ຢ່າງ. ເພິ່ນບອກວ່າ ໜຶ່ງນີ້ ພະສົງສາວົກ 1250 ຮູບ ມາປະຊຸມພ້ອມກັນໂດຍບໍ່ໄດ້ນັດໝາຍ. ສະໄໝແຕ່ກີ້ບໍ່ໄດ້ມີໂທລະສັບເດ້ເນາະ ແມ່ນບໍ່ພໍ່ຄິວ? ໂດຍ ບໍ່ໄດ້ມີໂທລະສັບວ່າໂທກລິ້ງຫາກັນນະເນາະ ມານັດໝາຍມາພໍ້ກັນເດີ ປະຊຸມຢູ່ຫັ້ນຢູ່ນີ້ເດີ ບໍ່ມີ. ແຕ່ວ່າເປັນຫຍັງ ກໍຄືວ່າມາພ້ອມພຽງກັນໃນຊ່ວງໄລຍະວັນນີ້ ຈັ່ງຊີ້ນະ 1250 ຮູບ. ແລະ ພະທີ່ມານີ້ລ້ວນແລ້ວແຕ່ເປັນທີ່ພະທີ່ຜູ້ເຈົ້າເພິ່ນໄດ້ບວດໃຫ້ດ້ວຍພະອົງເອງ. ສາມມານີ້ຄືພິກຂຸນີ້ນະ ທຸກຮູບນີ້ລ້ວນເປັນພະອະລະຫັນຂີນາສົບທັງເບິດ 1250 ຮູບນະ. ຕົວທີສີ່ນີ້ເພິ່ນບອກວ່າ ເຊິ່ງເປັນວັນຕົງກັບມື້ນີ້ເປັນວັນຂຶ້ນນະ 15 ຄ່ຳ ຫຼືວ່າເອີ້ນວ່າວັນເພັນເດືອນ 3 ເຊິ່ງດວງຈັນນີ້ສະເຫວີຍມາຄະເລີກ ມາຄະເລີກ ເຂົາເອີ້ນວັນມາຄະບູຊາ ເຫັນບໍ່? ມາຄະເລີກນະ ເປັນວັນເພັນເດືອນ 3. ແລະ ໃນມື້ນີ້ເພິ່ນໄດ້ສະແດງທຳແບບໃດແດ່ ໃນມື້ນີ້ນະ? ຜູ້ໃດຈື່ ຜູ້ໃດຮູ້? ເຮົາໄດ້ສູດໄປແລ້ວເນາະວ່າ ໂອວາທະປາຕິໂມກນະ ໜຶ່ງຄືການບໍ່ທຳບາບທັງປວງນະ ການທຳກຸສົນໃຫ້ເຖິງພ້ອມ ການທຳຈິດໃຈຂອງຕົນໃຫ້ຂາວສະອາດ ເຊິ່ງເປັນຫຼັກຫົວໃຈຂອງພຸດທະສາສະໜາເຮົາເລີຍເດ້ ແມ່ນບໍ່? ການບໍ່ເຮັດບາບທັງປວງ ທັງເບິດທັງມວນນີ້ນະ ບໍ່ວ່ານ້ອຍ ຫຼືວ່າໃຫຍ່ ຫຼືວ່າຫຼາຍຫຍັງກໍຕາມ ບໍ່ເຮັດ. ການທຳກຸສົນໃຫ້ເຖິງພ້ອມ ການທຳໃຈຂອງຕົນໃຫ້ຂາວສະອາດນະ ອັນນີ້ເປັນຫົວໃຈຂອງພຸດທະສາສະໜາເນາະ. ເພາະສະນັ້ນນະເນາະ ປະເດັນສຳຄັນກໍນີ້ແຫຼະເນາະ ໃນມື້ນີ້ ເຊິ່ງປຽບເໝືອນວ່າ ທຸກພະອົງນີ້ນະ ຈະມີວັນນີ້ນະ ຈະມີວັນນີ້ ແຕ່ລະພະອົງ ແຕ່ລະຜູ້ເຈົ້າ ແຕ່ລະພະອົງນີ້ ໃນເມື່ອ ເອີ້ນວ່າບຸນມາຄະນີ້ ຫຼືວ່າມື້ນີ້ ວ່າຊັ້ນຊະ ກໍຈະມີການປະຊຸມກັນ ແຕ່ວ່າຄວາມຕ່າງກັນລະຫວ່າງສາວົກນະ ກໍຈະມີຄວາມຕ່າງກັນວ່າໜ້ອຍວ່າຫຼາຍ ແຕ່ລະຍຸກ ແຕ່ລະພະພຸດທະເຈົ້າ ແຕ່ລະພະອົງ ຈັ່ງຊີ້ນະ ກໍຈະມີຄວາມຕ່າງກັນ ຈະບໍ່ມີຄວາມສ່ຳກັນ. ເຮົານີ້ນະ ປັດຈຸບັນນີ້ນະ ໜ້ອຍສຸດເດ້ ທີ່ສາວົກມາປະຊຸມກັນນີ້ ໜ້ອຍສຸດ 1250 ຮູບ ໜ້ອຍສຸດເດ້ນີ້ນະ. ເພາະສະນັ້ນນະເນາະ ມື້ນີ້ກໍເລີຍວ່າເປັນວັນມາຄະ ກໍເລີຍຢາກນຳເອົາທຳມະເລື່ອງໜຶ່ງມາກ່າວສູ່ເຮົາຟັງ ແລະ ເຊິ່ງເວົ້າເຖິງຄວາມຈະເລີນນະ ຂອງກຸ່ມຂອງຄະນະເຮົາກໍວ່າໄດ້ ຫຼືວ່າຂອງບ້ານໜຶ່ງ ເຊິ່ງເຮົາໄດ້ຍິນຢູ່ບໍ່ວ່າວັດຊີທຳ ເຄີຍໄດ້ຍິນບໍ່? ວັດຊີທຳນີ້ນະ ເຊິ່ງເປັນທຳມະທີ່ເຈົ້າຂອງວັດຊີ ພວກຂອງວັດຊີ ທີ່ພາກັນປະພຶດຢູ່ ມີຢູ່ເຈັດປະການ. ເຊິ່ງເວົ້າເຖິງກຸ່ມ ເຖິງຄະນະ ເຖິງໝູ່ບ້ານຫຍັງຕ່າງໆຫັ້ນແຫຼະ ຖ້າເຂົາເຫຼົ່ານັ້ນມີຄວາມປະຊຸມພ້ອມພຽງກັນ ເຊິ່ງໃນສະໄໝນັ້ນມີພະເຈົ້າອະຊາດສັດຕູຊິໄປຕີວ່າຊັ້ນຊະ. ຜູ້ເຈົ້າເພິ່ນໄດ້ຖາມພະອານົນວ່າ ພວກເຈົ້າວັດສີຍັງປະພຶດທຳເຫຼົ່ານີ້ຢູ່ບໍ່? ພະອານົນຕອບວ່າຍັງປະພຶດຢູ່ ຈັ່ງຊີ້ນະ. ເຊິ່ງໃນຫັ້ນເພິ່ນບອກວ່າ ຖ້າຜູ້ໃດປະພຶດທຳຢູ່ເຈັດປະການນີ້ ເປັນເຫດໃຫ້ບໍ່ເສື່ອມ ຫຼືວ່າບໍ່ສາມາດທີ່ຈະ ໃຜຊິໄປລຸກລານ ຫຼືວ່າໃຜຊິໄປເຮັດໃຫ້ພັງພິນາດໄດ້ ຈັ່ງຊີ້ນະເນາະ. ເຊິ່ງເພິ່ນບອກວ່າທຳເຈັດປະການນັ້ນເປັນອັນໃດເນາະ ວ່າ ອານົນ ທ່ານໄດ້ຍິນບໍ່ວ່າ ພວກເຈົ້າວັດສີໝັ່ນປະຊຸມກັນເນືອງໆ ປະຊຸມກັນໂດຍຫຼາຍຄັ້ງ? ທ່ານພະອານົນກໍບອກວ່າ ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງໄດ້ຍິນມາວ່າ ພວກເຈົ້າວັດສີໝັ່ນປະຊຸມກັນເນືອງໆ ປະຊຸມກັນໂດຍຫຼາຍຄັ້ງ. ພະພຸດທະເຈົ້າເພິ່ນໄດ້ຕັດວ່າ ອານົນ, ພວກເຈົ້າວັດສີເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ. ຕາບເທົ່າທີ່ພວກວັດສີຍັງໝັ່ນປະຊຸມກັນເນືອງໆ ປະຊຸມກັນໂດຍຫຼາຍຄັ້ງ. ອານົນ, ເຈົ້າໄດ້ຍິນບໍ່ວ່າ ພວກເຈົ້າວັດສີພ້ອມພຽງກັນປະຊຸມ, ພ້ອມພຽງກັນເລີກປະຊຸມ, ພ້ອມພຽງກັນທຳກິດທີ່ພວກເຈົ້າວັດສີຈະເພິ່ງທຳ? ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງໄດ້ຍິນວ່າ ພວກເຈົ້າວັດສີພ້ອມພຽງກັນປະຊຸມ, ພ້ອມພຽງກັນເລີກປະຊຸມ, ພ້ອມພຽງກັນທຳກິດທີ່ພວກເຈົ້າວັດສີຈະເພິ່ງທຳ. ອານົນ, ພວກເຈົ້າວັດສີຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ. ຕາບເທົ່າທີ່ພວກເຈົ້າວັດສີຍັງພ້ອມພຽງກັນປະຊຸມ, ພ້ອມພຽງກັນເລີກປະຊຸມ, ພ້ອມພຽງກັນທຳກິດທີ່ພວກເຈົ້າວັດສີຈະເພິ່ງທຳ. ອານົນ, ເຈົ້າໄດ້ຍິນບໍ່ວ່າ ພວກເຈົ້າວັດສີບໍ່ບັນຍັດສິ່ງທີ່ບໍ່ເຄີຍບັນຍັດ, ບໍ່ລົ້ມລ້າງສິ່ງທີ່ບັນຍັດໄວ້ແລ້ວ, ຖືປະຕິບັດໝັ້ນຕາມວັດສີທຳທີ່ບັນຍັດໄວ້ແລ້ວ? ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງໄດ້ຍິນມາວ່າ ພວກເຈົ້າວັດສີບໍ່ບັນຍັດສິ່ງທີ່ບໍ່ໄດ້ບັນຍັດ, ບໍ່ໄດ້ເພີກຖອນສິ່ງທີ່ບັນຍັດໄວ້ແລ້ວ, ຖືປະຕິບັດໝັ້ນຕາມວັດສີທຳທີ່ບັນຍັດໄວ້ແລ້ວ. ອານົນ, ພວກເຈົ້າວັດສີເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ເສື່ອມເລີຍ. ຕາບເທົ່າທີ່ພວກເຈົ້າວັດສີບໍ່ບັນຍັດສິ່ງທີ່ບໍ່ເຄີຍບັນຍັດ, ບໍ່ລົ້ມລ້າງສິ່ງທີ່ບັນຍັດໄວ້ແລ້ວ, ຖືປະຕິບັດໝັ້ນຕາມວັດສີທຳທີ່ວາງໄວ້ເດີມ. ອານົນ, ທ່ານໄດ້ຍິນບໍ່ວ່າ ພວກເຈົ້າວັດສີສັກກາລະເຄົາລົບນັບຖືບູຊາ ເຈົ້າວັດສີຜູ້ຊົນມາຍຸຫຼາຍຂອງຊາວວັດສີ ແລະ ສຳຄັນຖ້ອຍຄຳຂອງທ່ານເຫຼົ່ານັ້ນ ເປັນສິ່ງທີ່ຄວນຮັບຟັງ? ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງໄດ້ຍິນໄດ້ຟັງມາວ່າ ພວກເຈົ້າວັດສີສັກກາລະເຄົາລົບນັບຖືບູຊາ ເຈົ້າວັດສີຜູ້ມີຊົນມາຍຸຫຼາຍຂອງຊາວວັດສີ ແລະ ສຳຄັນຖ້ອຍຄຳຂອງທ່ານເຫຼົ່ານັ້ນ ວ່າເປັນສິ່ງທີ່ຄວນຟັງຄວນເຊື່ອ. ອານົນ, ພວກເຈົ້າວັດສີເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ເສື່ອມເລີຍ, ຕາບໃດທີ່ພວກເຈົ້າວັດສີຍັງສັກກາລະເຄົາລົບນັບຖືບູຊາ ເຈົ້າວັດສີຜູ້ຊົນມາຍຸຫຼາຍ, ຜູ້ມີອາຍຸຫຼາຍຂອງຊາວວັດສີ ແລະ ສຳຄັນຖ້ອຍຄຳຂອງທ່ານເຫຼົ່ານັ້ນ ວ່າເປັນສິ່ງທີ່ຄວນຟັງຄວນເຊື່ອ. ອານົນ, ທ່ານໄດ້ຍິນບໍ່ວ່າ ພວກເຈົ້າວັດສີບໍ່ສຸດຂືນໃຈສະຕີ ຫຼື ກຸມາລີໃຫ້ຢູ່ຮ່ວມດ້ວຍ? ຂ້າແຕ່ທ່ານຜູ້ຈະເລີນ, ຂ້າພະອົງໄດ້ຍິນມາວ່າ ພວກເຈົ້າວັດສີບໍ່ຂືນໃຈກຸນລະສະຕີ ຫຼື ກຸມາລີໃຫ້ຢູ່ຮ່ວມດ້ວຍ. ອານົນ, ພວກເຈົ້າວັດສີເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ເສື່ອມເລີຍ. ຕາບເທົ່າທີ່ພວກເຈົ້າວັດສີບໍ່ຂືນໃຈສະຕີ ຫຼື ກຸມາລີໃຫ້ຢູ່ຮ່ວມດ້ວຍ. ອານົນ, ພວກທ່ານໄດ້ຍິນບໍ່ວ່າ ພວກເຈົ້າວັດສີສັກກາລະເຄົາລົບນັບຖືບູຊາເຈດີໃນແຂນວັດສີຂອງຊາວວັດສີທັງຫຼາຍ, ທັງໃນເມືອງ ແລະ ນອກເມືອງ ແລະ ບໍ່ປ່ອຍປະລະເລີຍການບູຊາອັນຊອບທຳທີ່ເຄີຍໃຫ້ເຄີຍກະທຳຕໍ່ເຈດີເຫຼົ່ານັ້ນ? ບໍ່ໃຫ້ເສື່ອມສູນໄປ. ຂ້າແຕ່ທ່ານພະອົງຜູ້ຈະເລີນ, ຂ້າພະອົງໄດ້ຍິນມາວ່າ ພວກເຈົ້າວັດສີສັກກະລະເຄົາລົບນັບຖືບູຊາເຈດີໃນແຂວງຂອງວັດສີ, ຊາວວັດສີໃນເມືອງ ແລະ ນອກເມືອງ ແລະ ບໍ່ປ່ອຍປະລະເລີຍການບູຊາອັນຊອບທຳທີ່ເຄີຍໃຫ້, ເຄີຍກະທຳຕໍ່ເຈດີເຫຼົ່ານັ້ນ, ບໍ່ໄດ້ປ່ອຍໃຫ້ເສື່ອມສູນໄປ. ອານົນ, ພວກເຈົ້າວັດສີເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ເສື່ອມເລີຍ, ຕາບເທົ່າທີ່ພວກເຈົ້າວັດສີສັກກະລະເຄົາລົບນັບຖືບູຊາເຈດີໃນແຂວງຂອງວັດສີ, ຊາວວັດສີທັງໃນເມືອງ ແລະ ນອກເມືອງ ແລະ ບໍ່ລະເລີຍໃນການບູຊາອັນຊອບທຳທີ່ເຄີຍໃຫ້, ເຄີຍກະທຳຕໍ່ເຈດີເຫຼົ່ານັ້ນ, ບໍ່ໃຫ້ເສື່ອມສູນໄປ. ອານົນ, ທ່ານໄດ້ຍິນບໍ່ວ່າພວກເຈົ້າວັດສີຈະຮັກສາຄຸ້ມຄອງປ້ອງກັນພະອະລະຫັນທັງຫຼາຍໂດຍຊອບທຳ ດ້ວຍຕັ້ງໃຈວ່າ ທຳຢ່າງໃດໜໍ ພະອະລະຫັນທີ່ຍັງບໍ່ມາສູ່ແວ່ນແຄນ ເພິ່ງມາສູ່ແວ່ນແຄນຂອງເຮົາ? ທ່ານທີ່ມາແລ້ວເພິ່ງຢູ່ຢ່າງຜາສຸກສຳລານໃນແວ່ນແຄນນີ້ເຖີດ. ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງໄດ້ຍິນໄດ້ຟັງມາວ່າ ພວກເຈົ້າວັດສີຈັດການຮັກສາຄຸ້ມຄອງປ້ອງກັນພະອະລະຫັນທັງຫຼາຍໂດຍຊອບທຳດ້ວຍຕັ້ງໃຈວ່າ ທຳຢ່າງໃດໜໍ ພະອະລະຫັນທີ່ຍັງບໍ່ມາ ເພິ່ງມາສູ່ແວ່ນແຄນຂອງເຮົາ? ທ່ານທີ່ມາແລ້ວເພິ່ງຢູ່ຢ່າງຜາສຸກໃນແວ່ນແຄນຂອງເຮົາເຖີດ. ອານົນ, ພວກເຈົ້າວັດສີເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ເສື່ອມເລີຍ, ຕາບໃດເທົ່າທີ່ພວກເຈົ້າວັດສີຈະຮັກສາຄຸ້ມຄອງປ້ອງກັນພະອະລະຫັນທັງຫຼາຍໂດຍຊອບທຳ ດ້ວຍຕັ້ງໃຈວ່າ ທຳຢ່າງໃດໜໍ ພະອະລະຫັນທັງຫຼາຍທີ່ຍັງບໍ່ມາ ເພິ່ງມາສູ່ແວ່ນແຄນຂອງເຮົາ? ທີ່ມາແລ້ວເພິ່ງຢູ່ຢ່າງຜາສຸກສຳລານໃນແວ່ນແຄນນີ້ເຖີດ. ອັນນີ້ກໍຍົກມາໃຫ້ເຮົາຟັງເຖິງວັດສີທຳເນາະ ເຊິ່ງເວົ້າເຖິງຄວາມຈະເລີນນະ ຄັນເຮົາມີຄວາມພ້ອມພຽງກັນເນາະ ຄືເພິ່ນວ່າຂໍ້ທີໜຶ່ງ ໝັ່ນປະຊຸມກັນເນືອງໆ ປະຊຸມກັນໂດຍຫຼາຍຄັ້ງ. ຕໍ່ມາກໍຄືປະຊຸມກັນເນືອງໆເນາະ ກໍຖືວ່າມື້ນີ້ກໍເປັນມື້ປະຊຸມໄດ໋ເນາະ ວັນສິນວັນພະເນາະ ແມ່ນບໍ່ ຫຼືບໍ່ແມ່ນເຮົາ? ແມ່ນບໍ່? ເຊິ່ງເຮົາກໍພະຍາຍາມຕາມຮອຍຂອງພຸດທະເຈົ້າເນາະ ວ່າເພິ່ນກໍພະຍາຍາມກັນປະຊຸມກັນວັນສິນໄດ໋. ສົມມຸດເດືອນວັນສິນນີ້ມີຈັກເທື່ອ ສົມມຸດວ່າຊັ້ນນະເນາະ ວັນສິນນີ້ມີເດືອນໜຶ່ງ ກໍເອົາວັນສິນໃຫຍ່ຊະເນາະ ເດືອນໜຶ່ງສອງເທື່ອເນາະ ແມ່ນບໍ່ລະ? ກໍຢາກໃຫ້ຍາດໂຍມພາກັນໄດ້ສະຫຼະເວລາໃນຂໍ້ນີ້ ມີໂອກາດໄດ້ມາຮ່ວມກັນໃນການສ້າງເຫດປັດໄຈຈັ່ງຊີ້ນະເນາະ. ຕໍ່ມາກໍເວົ້າເຖິງໃນລັກສະນະທີ່ການປະພຶດທຳອີ່ຫຍັງຕ່າງໆເນາະ ເຊິ່ງເວົ້າເຖິງເລື່ອງຂອງການທີ່ເຮົາບໍ່ບັນຍັດນະ ເຮັດເພີ່ມ ເອົາຄຳສອນມາເພີ່ມຈັ່ງຊີ້ນະ. ອັນນີ້ມັນເປັນຂອງພວກວັດສີທີ່ເຂົາປະພຶດໃນແວ່ນແຄນຂອງເຂົາ ທີ່ພຸດທະເຈົ້າໄດ້ສະແດງທຳໄປ ເໝືອນກັບພຸດທະເຈົ້າສະແດງທຳໄປເຈັດຂໍ້ນີ້ແຫຼະ ຍົກຕົວຢ່າງຊີ້ຊະ ເຂົາກໍຊິບໍ່ຕັດບໍ່ຮອນຄຳສອນຂອງພຸດທະເຈົ້າອອກໄປ. ຖ້າເມື່ອໃດເຂົາໄດ້ເຮັດຕາມຄຳສອນພຸດທະເຈົ້າເຈັດຂໍ້ນີ້ ທີ່ບັນຍັດໄວ້ແລ້ວນີ້ ຈັ່ງຊີ້ນະ ຊາວແຄວ້ນວັດສີທັງຫຼາຍກໍຊິຈະເລີນ. ຜູ້ໃດກໍຊິມາລຸກລານບໍ່ໄດ້ເດ້ ຄວາມພ້ອມພຽງ ແມ່ນບໍ່ລະ? ແມ່ນຫຼືບໍ່ແມ່ນນະ? ຄັນເຮົາມີຄວາມພ້ອມພຽງ ຜູ້ໃດຊິມາລົບກໍບໍ່ໄດ້ນະ. ປະຊຸມກັນນີ້ ເອົາ ຍົກຕົວຢ່າງຊະ ປະຊຸມກັນເລື້ອຍໆ ຈັ່ງຊີ້ນະ ແລ້ວປະຊຸມກັນໂດຍຫຼາຍ ແລ້ວກໍພ້ອມພຽງກັນປະຊຸມ ພ້ອມພຽງກັນເລີກປະຊຸມ ເອົາເບິ່ງດູນີ້ ແມ່ນບໍ່ລະ? ອັນນະເນາະ ອັນນີ້ກໍຍົກມາໃຫ້ເຫັນເນາະວ່າ ຂໍ້ທີສີ່ກໍເວົ້າເຖິງເລື່ອງການບູຊາຜູ້ເປັນຜູ້ໃຫຍ່ໃນບ້ານໃນເມືອງ ບໍ່ ທີ່ເຮົາຄວນເຄົາລົບນັບຖື ອັນນີ້ກໍເປັນຄວາມຈະເລີນ. ຕໍ່ມາກໍເວົ້າເຖິງເລື່ອງການທີ່ເຮົາບໍ່ຂືນໃຈສະຕຣີ ກຸມາລີທັງຫຼາຍໃນບ້ານໃນເມືອງນະ. ອັນນີ້ກໍເວົ້າໃນລັກສະນະແບບຂົ່ມຂືນບໍ ຫຼືວ່າບັງຄັບບໍ ໃຫ້ແຕ່ງງານກັບຄົນທີ່ເຂົາບໍ່ມັກ ສົມມຸດຈັ່ງຊີ້ຊະ ແມ່ນບໍ່? ເປັນຈັ່ງໃດ? ທຸກບໍ່? ທຸກເນາະ ນະ. ຕົວທີຫົກກໍເວົ້າເຖິງເລື່ອງການທີ່ ສິ່ງທີ່ເຮົາເຄີຍເຮັດເຄີຍທຳ ນີ້ເພິ່ນກໍເວົ້າເຖິງການບູຊາ ແມ່ນຫຼືບໍ່ແມ່ນແມ່ອອກ? ເຮົາເຄີຍບູຊາອີ່ຫຍັງລະ? ໃນຄວາມໝາຍຄຳວ່າບູຊາໃນທີ່ບໍ່ໄດ້ໝາຍເຖິງວ່າແມ່ອອກມາ ແມ່ອອກຕ້ອງເກັບດອກໄມ້ບູຊາ ບໍ່ແມ່ນ. ກໍໝາຍເຖິງເຮົາເຄີຍເຂົ້າວັດເຂົ້າວາຍາມວັນສິນວັນພະບໍ່ ເຮົາກໍບໍ່ປ່ອຍປະລະເລີຍ. ແມ່ນບໍ່ຫຼືບໍ່ແມ່ນນະ? ພວກເຈົ້າວັດຊີສັກກາລະເຄົາລົບນັບຖືບູຊາເຈດີໃນແຄວ້ນຂອງຊາວວັດຊີທັງຫຼາຍ ທັງໃນເມືອງ ແລະ ນອກເມືອງ ບໍ່ປ່ອຍປະລະເລີຍໃນການບູຊາອັນຊອບທຳທີ່ເຄີຍໃຫ້ເຄີຍກະທຳຕໍ່ເຈດີເຫຼົ່ານັ້ນ. ນີ້ນະ ລັກສະນະອັນນີ້ ກິດຈະວັດອັນໃດທີ່ເຮົາເຄີຍເຮັດເຄີຍກະທຳ ເຮົາກໍບໍ່ໃຫ້ປ່ອຍປະ ບໍ່ໃຫ້ປ່ອຍປະລະເລີຍຈົນມັນເລືອນເລືອນໄປ ຈັ່ງຊີ້ນະ. ອັນນີ້ກໍເປັນຄວາມຈະເລີນຂອງເຮົາເນາະ. ຕໍ່ມາເວົ້າເຖິງຂໍ້ທີເຈັດນະ ຂໍ້ທີເຈັດກໍການບຳລຸງຮັກສາອີ່ຫຍັງຕ່າງໆເນາະ ເຖິງສິ່ງທີ່ ເວົ້າງ່າຍໆ ຜູ້ມີສັດທານີ້ນະ ຕ້ອງການຢາກໄດ້ອີ່ຫຍັງລະ? ຕ້ອງການຢາກເຫັນອີ່ຫຍັງລະ? ຮະ? ຢາກເຫັນຜູ້ມີສິນ. ນະ ແມ່ນບໍ່ລະ? ໜຶ່ງ ໃຝ່ຢາກເຫັນທ່ານຜູ້ມີສິນ, ສອງ ປາດຖະໜາຈະຟັງພະສັດທຳ. ໂດຍ. ແມ່ນບໍ່ລະ? ໂດຍ. ສາມ ກຳຈັດຄວາມຂີ້ດຽດເປັນມົນທິນ ອັນນີ້ກໍໄດ້ ອັນນີ້ກໍຕາມກຳລັງ. ແຕ່ວ່າສິ່ງທີ່ແທ້ໆນີ້ຄືເຮົາຢາກເຫັນຜູ້ມີສິນຫັ້ນນະ. ໂດຍ ໂດຍ. ເພາະສະນັ້ນເນາະ ໄອ້ຂໍ້ນີ້ມັນກໍເວົ້າເຖິງເລື່ອງຄວາມຕ້ອງການຂອງຜູ້ມີສັດທາເດ້ ແມ່ນຫຼືບໍ່ແມ່ນນະ? ຄວາມຕ້ອງການຂອງຜູ້ມີສັດທາເນາະ. ເພາະສະນັ້ນ ຄູບາອາຈານນີ້ຊິຢູ່ໄດ້ກໍຍ້ອນຍາດໂຍມເດ້ ແມ່ນຫຼືບໍ່ແມ່ນນະ? ແມ່ນ. ຍ້ອນຍາດໂຍມໄດ້ຊ່ວຍກັນດູແລຮັກສາປົກປ້ອງຄຸ້ມຄອງຫັ້ນນະ ກໍເໝືອນວັດທີ່ທຳເລີຍຫັ້ນນະ. ເຖິງວ່າເຮົາຊິບໍ່ເປັນອະລະຫັນກໍຈິງ ແຕ່ວ່າຢ່າງໜ້ອຍກໍເປັນຜູ້ຊັກນຳ ເອີ້ນວ່າໃຫ້ຍາດໂຍມໄດ້ເຂົ້າສູ່ທາງທີ່ຖືກຕ້ອງ ແມ່ນບໍ່ລະ? ໂດຍ. ມີບ່ອນຈັ້ງບ່ອນເພິ່ງ ມີບ່ອນເທດບ່ອນສອນ ມີບ່ອນອົບຮົມໃນເຂດຊຸມຊົນຂອງເຮົາຈັ່ງຊີ້ນະ ເຂດແວ່ນແຄວ້ນຂອງເຮົາ ບໍ່ໄກເກີນ ບໍ່ໃກ້ເກີນ ພໍໄປພໍມາໄດ້ ພໍໄດ້ດຶງລູກດຶງຫຼານເຂົ້າມາສູ່ ເອີ້ນວ່າທິດທາງທີ່ຖືກຕ້ອງ ແມ່ນບໍ່ພໍ່ເກມ? ໂດຍ. ດີບໍ່ລະຫັ້ນນະ ແມ່ນບໍ່ລະ? ເພາະສະນັ້ນແລ້ວ ທັງເບິດທັງມວນນີ້ອາໄສໃຜລະ? ອາໄສຜູ້ບໍ່ມີສັດທາ ຫຼືຊິອາໄສຜູ້ມີສັດທາ? ເອົ້າ. ອາໄສຜູ້ມີສັດທາ. ອາໄສຜູ້ມີສັດທາເດ້ຍາດໂຍມເອີຍ. ເພາະສະນັ້ນ ເບື້ອງຕົ້ນເຮົາກໍຕ້ອງເປັນຫຼັກໃຫ້ເຂົາກ່ອນ. ໂດຍ. ກ່ອນເຮົາຊິໄດ້ຄົນພາຍນອກເຂົ້າມາຈັ່ງຊີ້ນະ ຄົນທີ່ເຂົາຍັງບໍ່ທັນມີກຳລັງເຂົ້າມາ ອາໄສຍາດໂຍມເຮົານີ້ເປັນຫຼັກເນາະ. ເພາະສະນັ້ນນີ້ ຈະນຳເອົາເລື່ອງໜຶ່ງມາກ່າວສູ່ຟັງເນາະ ເຊິ່ງເປັນເວົ້າເຖິງເລື່ອງຄວາມກຳລັງ ເວົ້າເຖິງກຳລັງ ການສົ່ງເສີມກຳລັງ ທີ່ພະເຈົ້າເພິ່ນໄດ້ຕັດເຖິງ ເວົ້າກັບພະລາຊາວ່າ ໃນສະໄໝໃດນີ້ໂຈນມີກຳລັງຫັ້ນນະ. ຄັນເວົ້າໃນມຸມເພິ່ນ ເພິ່ນວ່າສັງຄົມເລວເພາະຄົນດີອ່ອນແອ. ເຄີຍໄດ້ຍິນເນາະ? ໂດຍ ເຄີຍໄດ້ຍິນ. ສັງຄົມເລວເພາະຄົນດີອ່ອນແອ. ເປັນຫຍັງສັງຄົມມັນຈັ່ງຕ່ຳຊ້າ? ຍ້ອນຫຍັງ? ຮະ? ບອກເກມ ຍ້ອນຫຍັງ? ຍ້ອນຄົນດີມັນໜ້ອຍເນາະ ຄົນດີບໍ່ມີກຳລັງ ຈັ່ງຊີ້ນະ. ເພິ່ນກໍປຽບໃສ່ຄືກັນກັບພະລາຊາ ຖ້າເມື່ອໃດພະລາຊາບໍ່ມີກຳລັງ ໂຈນຫຼາຍກຳລັງ ໂອ້ ພະລາຊາຊິເຂົ້າໃນອອກນອກ ໄປສັ່ງອອກຄຳສັ່ງໄປຍັງຊົນນະບົດຊາຍແດນກໍອອກບໍ່ໄດ້ ຢ້ານໂຈນ ແມ່ນບໍ່? ໂດຍ. ຢ້ານໂຈນ ຢ້ານໂຈນປຸ້ນ ຢ້ານໂຈນຂ້າ ຢ້ານໂຈນລັກລອບທຳລາຍນະ ປະຫານຊີວິດນະ. ອັນນີ້ກໍຄືກັນ ຍ້ອນວ່າເຮົາບໍ່ມີກຳລັງ. ເພິ່ນບອກ ພິກຂຸທັງຫຼາຍ ສະໄໝໃດໂຈນມີກຳລັງ ສະໄໝນັ້ນພະລາຊາຍ່ອມເສື່ອມກຳລັງ. ຄາວນັ້ນ ທັງພະລາຊາເອງກໍໝົດຄວາມຜາສຸກທີ່ຈະເຂົ້າໃນອອກນອກ ຫຼືທີ່ຈະອອກຄຳສັ່ງໄປຍັງຊົນນະບົດຊາຍແດນ. ເຖິງແມ່ນພວກພາມແລະຄະຫະບໍດີ ກໍເບິດຄວາມສະດວກທີ່ຈະເຂົ້າໃນອອກນອກ ຫຼືຈະອອກຄຳສັ່ງອຳນວຍການນອກເມືອງ. ຂໍ້ນີ້ສັນໃດ? ພິກຂຸທັງຫຼາຍ ສະໄໝໃດພວກພິກຂຸເລວຊາມມີກຳລັງ ສະໄໝນັ້ນໝູ່ພິກຂຸຜູ້ມີສິນເປັນທີ່ຮັກຍ່ອມເສື່ອມກຳລັງ. ຄາວນັ້ນໝູ່ພິກຂຸຜູ້ມີສິນເປັນທີ່ຮັກ ຈຳຕ້ອງເປັນຜູ້ນິ່ງງຽບຂຽບຢູ່ໃນທ່າມກາງສົງ ຫຼືເຖິງກັບຕ້ອງໄປຢູ່ຕາມຊົນນະບົດຊາຍແດນ ສັນນັ້ນເໝືອນກັນ. ພິກຂຸທັງຫຼາຍ ຂໍ້ນີ້ ຍ່ອມເປັນໄປເພື່ອບໍ່ແມ່ນປະໂຫຍດແກ່ມະຫາຊົນທັງຫຼາຍ, ບໍ່ເປັນໄປເພື່ອຄວາມສຸກ, ເປັນຄວາມເສຍຫາຍແກ່ມະຫາຊົນເປັນອັນຫຼາຍ, ບໍ່ເປັນໄປເພື່ອຄວາມເກື້ອກູນ, ເປັນໄປເພື່ອຄວາມທຸກທັງແກ່ເທວະດາ ແລະ ມະນຸດທັງຫຼາຍ. ຄັນເມື່ອໃດ ເວົ້າງ່າຍໆ ຄັນຄົນບໍ່ມີສິນບໍ່ມີທຳ ມີອຳນາດເຕັມປ່ຽມຫັ້ນນະ ແມ່ນ ຄຸ້ມຄອງເປັນຜູ້ປົກປ້ອງ ຄຸ້ມຄອງເປັນຜູ້ບໍລິຫານເຮົາ ໂດຍ ແຕ່ອອກນອກທຳວິໄນຈັ່ງຊີ້ນະ ກໍຊິຊັກຈູງຍາດໂຍມໄປທາງຜິດເດ້ບາດນີ້. ເພາະສະນັ້ນນະເນາະ ໃນຂໍ້ນີ້ກໍເນື່ອງຈາກວ່າ ພະຜູ້ດີຜູ້ງາມເພິ່ນຍັງອ່ອນກຳລັງເດ້ເນາະ. ເພິ່ນບອກວ່າ ພິກຂຸທັງຫຼາຍ ຖ້າສະໄໝໃດພະລາຊາມີກຳລັງ ສະໄໝນັ້ນພວກໂຈນຍ່ອມເສື່ອມກຳລັງ. ຄາວນັ້ນ ທັງພະລາຊາເອງກໍມີຄວາມຜາສຸກທີ່ຈະເຂົ້າໃນອອກນອກ ຫຼືທີ່ຈະອອກຄຳສັ່ງໄປຍັງຊົນນະບົດຊາຍແດນ. ແມ້ນພວກພາມແລະຄະຫະບໍດີກໍມີຄວາມສະດວກທີ່ຈະເຂົ້າໃນອອກນອກ ຫຼືທີ່ຈະອອກຄຳສັ່ງອຳນວຍການນອກເມືອງ. ຂໍ້ນີ້ສັນໃດ? ພິກຂຸທັງຫຼາຍ ສະໄໝໃດພວກພິກຂຸຜູ້ມີສິນເປັນທີ່ຮັກ ມີກຳລັງ, ສະໄໝນັ້ນພວກພິກຂຸເລວຊາມຍ່ອມເສື່ອມກຳລັງ. ຄາວນັ້ນພວກພິກຂຸເລວຊາມຈຳຕ້ອງເປັນຜູ້ນິ່ງງຽບຊຽບຢູ່ໃນທ່າມກາງສົງ ຫຼືເປັນພວກທີ່ຕ້ອງຫຼົ່ນໄປເອງ ສະນັ້ນເໝືອນກັນ. ຖ້າເມື່ອໃດເຮົາເປັນຜູ້ມີສິນມີທຳມີກຳລັງແລ້ວ ຜູ້ທຸສິນເຂົາກໍຢູ່ບໍ່ໄດ້. ສຸດທ້າຍມາເຂົາກໍຕ້ອງລາສິກຂາໄປນະ ໄດ໋. ພິກຂຸທັງຫຼາຍ ຂໍ້ນີ້ຍ່ອມເປັນໄປເພື່ອປະໂຫຍດແກ່ມະຫາຊົນທັງຫຼາຍ, ເປັນໄປເພື່ອໃຫ້ມະຫາຊົນມີຄວາມສຸກ, ເປັນຄວາມຈະເລີນແກ່ມະຫາຊົນເປັນຈຳນວນຫຼາຍ ແລະ ເປັນໄປເພື່ອຄວາມເກື້ອກູນ, ເພື່ອຄວາມສຸກທັງແກ່ເທວະດາ ແລະ ມະນຸດທັງຫຼາຍນະ. ເມື່ອໃດເຮົາໄດ້ຊັກຈູງຄົນທີ່ຍັງບໍ່ທັນມີສຳມາທິດຖິ ໃຫ້ເຂົາມີສຳມາທິດຖິ ເປີດເຜີຍທຳມະຄຳສັ່ງສອນພະເຈົ້ານະ. ພະເຈົ້າເພິ່ນວ່າຈັ່ງໃດ? ຍິ່ງເປີດເຜີຍຍິ່ງຮຸ່ງເຮືອງ ແມ່ນບໍ່? ປິດບັງໄວ້ບໍ່ຮຸ່ງເຮືອງ. ທຳສາມຢ່າງມີຫຍັງແດ່ລະ? ພິກຂຸທັງຫຼາຍ ສິ່ງສາມຢ່າງນີ້ປິດບັງໄວ້ຈຶ່ງຈະເລີນ, ເປີດເຜີຍບໍ່ຈະເລີນ. ສາມຢ່າງຄື ມາຕຸຄາມ ຜູ້ຍິງເດີ ປິດບັງໄວ້ຈຶ່ງຈະງົດງາມ, ເປີດເຜີຍບໍ່ງົດງາມ. ມົນຂອງພາມປິດບັງໄວ້ຈຶ່ງຈະຮຸ່ງເຮືອງ, ເປີດເຜີຍບໍ່ຮຸ່ງເຮືອງ. ມິດສາທິດຖິປິດບັງໄວ້ຈຶ່ງຈະຈະເລີນ, ເປີດເຜີຍບໍ່ຈະເລີນ. ພິກຂຸທັງຫຼາຍ ສິ່ງສາມຢ່າງເຫຼົ່ານີ້ແລ ປິດບັງໄວ້ຈຶ່ງຈະເລີນ, ເປີດເຜີຍບໍ່ຈະເລີນ. ບາດນີ້ສິ່ງທີ່ມັນຈະເລີນຄືຫຍັງ? ພິກຂຸທັງຫຼາຍ ສິ່ງສາມຢ່າງນີ້ເປີດເຜີຍຈຶ່ງຮຸ່ງເຮືອງ, ປິດບັງບໍ່ຮຸ່ງເຮືອງ. ສາມຢ່າງນັ້ນຄື ດວງຈັນເປີດເຜີຍຈຶ່ງຮຸ່ງເຮືອງ, ປິດບັງໄວ້ບໍ່ຮຸ່ງເຮືອງ. ດວງອາທິດເປີດເຜີຍຈຶ່ງຮຸ່ງເຮືອງ, ປິດບັງໄວ້ບໍ່ຮຸ່ງເຮືອງ. ທຳວິໄນອັນພະຕະຖາຄົດປະກາດໄວ້ດີແລ້ວ ເປີດເຜີຍຈຶ່ງຮຸ່ງເຮືອງ, ປິດບັງໄວ້ບໍ່ຮຸ່ງເຮືອງ. ພິກຂຸທັງຫຼາຍ ສິ່ງສາມຢ່າງເຫຼົ່ານີ້ແລ ເປີດເຜີຍຈຶ່ງຮຸ່ງເຮືອງ, ປິດບັງໄວ້ບໍ່ຮຸ່ງເຮືອງ. ເພາະສະນັ້ນ ຖ້າເຮົາປະກາດຄຳສອນບໍ່ໄດ້ ສົມມຸດຈັ່ງຊີ້ຊະເນາະ ເວົ້າບໍ່ໄດ້ເຕັມສະປີດຫັ້ນນະ ແມ່ນບໍ່ພໍ່ເກມ? ໂດຍ ກະຊິເປັນເຫດໃຫ້ຄົນທີ່ເຂົາມີອິນຊີຫັ້ນນະ ອິນຊີພໍຊິຮັບຮູ້ທຳມະໄດ້ ກະພາດໂອກາດໄປ ເນື່ອງຈາກເຮົາເອີ້ນວ່າເຂົາບໍ່ໄດ້ຮູ້ຄວາມຈິງເນາະ ບໍ່ໄດ້ຮູ້ທຳຈິງໆຫັ້ນນະ. ທີນີ້ພະເຈົ້າເພິ່ນກໍສອນໄວ້ວິທີກຳຈັດສ້ຽນໜາມ ກຳຈັດຈັ່ງໃດ? ຄັນວ່າພະລາຊາບໍ່ມີກຳລັງນີ້ຊິເຮັດຈັ່ງໃດ? ເຮັດຈັ່ງໃດຊິໃຫ້ພະລາຊາມີກຳລັງ? ຖ້າໂຈນເຂົາມີກຳລັງຫຼາຍກວ່າ ຊິຫາວິທີຈັ່ງໃດ? ຖ້າພະສົງເຮົາຜູ້ດີບໍ່ມີກຳລັງ ເຮົາຊິຫາວິທີຈັ່ງໃດນະ? ພະເຈົ້າເພິ່ນກໍສອນໄວ້ເດ້. ມີສະໄໝໜຶ່ງນີ້ເນາະ ທີ່ໂຈນມັນຫຼາຍ ໂຈນຫຼາຍ ຫຼາຍເດ້ ແລ້ວພະລາຊາລະບໍ່ຮູ້ຊິເຮັດນະ ໄປປຶກສາປຸໂລຫິດ ວ່າຊິເຮັດຈັ່ງໃດ ຊິແກ້ບັນຫາຈັ່ງໃດ ບ້ານເມືອງເປັນຈັ່ງຊີ້ນະ ເດ້ ວ່າພາມປຸໂລຫິດໄດ້ທູນສະໜອງພະດຳລັດດັ່ງນີ້ ແວ່ນແຄວ້ນຂອງພະອົງຍັງມີສ້ຽນໜາມ ຍັງມີການບຽດບຽນກັນ ຍັງປຸ້ນຂ້າໃນໝູ່ບ້ານກໍຍັງປາກົດ, ການປຸ້ນຂ້າໃນນິຄົມກໍຍັງປາກົດ, ການປຸ້ນຂ້າໃນນະຄອນກໍຍັງປາກົດ, ການແຍ່ງຊິງຕາມໄລຍະຫົນທາງກໍຍັງປາກົດ ແລະ ຖ້າພະອົງຈະໃຫ້ເລີກເກັບສ່ວຍ ໃນຂະນະທີ່ແວ່ນແຄວ້ນເປັນໄປດ້ວຍສຽດໜາມ ເຕັມໄປດ້ວຍການບຽດບຽນເຊັ່ນນີ້ ກໍຈະໄດ້ຊື່ວ່າທຳກິດທີ່ບໍ່ຄວນທຳ. ເຊິ່ງໃນຊ່ວງທີ່ເອີ້ນວ່າໂຈນຫຼາຍນີ້ນະ ຄັນຖ້າຊິຢຸດເກັບພາສີຊະນີ້ ແຕ່ວ່ານີ້ຄືການແກ້ບັນຫານີ້ ຊື່ວ່າທຳກິດທີ່ບໍ່ຄວນທຳ. ອີກປະການໜຶ່ງ ພະອົງອາດຊົງພະດຳລິວ່າ ເຮົາຈະກຳຈັດສຽດໜາມຄືໂຈນຜູ້ຮ້າຍເສຍດ້ວຍການປະຫານ, ການຈອງຈຳ, ການຍຶດຊັບ, ການປະຈານ ຫຼື ການເນລະເທດດັ່ງນີ້. ຂໍ້ນີ້ກໍບໍ່ຊື່ວ່າເປັນການກຳຈັດສຽດໜາມໄດ້ລາບຄາບດ້ວຍດີ. ຂໍ້ນັ້ນເພາະເຫດໃດ? ເພາະຜູ້ທີ່ຍັງເຫຼືອຈາກການຖືກປະຫານກໍຍັງມີຢູ່. ຊົນພວກນີ້ຈະບຽດບຽນຊົນນະບົດຂອງພະອົງໃນພາຍຫຼັງ. ເວົ້າເຖິງບອກການທີ່ຈະປະຫານອີ່ຫຍັງຕ່າງໆ ກໍບໍ່ແມ່ນວິທີເນາະ, ການຍຶດຊັບອີ່ຫຍັງຕ່າງໆ ເພາະວ່າຄົນທີ່ຮັກກໍຍັງມີຢູ່ຫັ້ນນະ, ຄົນທີ່ຍັງເສດເຫຼືອທີ່ວ່າຄອຍຊິຈ້ອງທຳລາຍພະລາຊາກໍຍັງມີຢູ່ຫັ້ນນະ, ມັນບໍ່ເບິດວ່າຊັ້ນເຖາະ. ເພິ່ນກໍເລີຍບອກວ່າ ແຕ່ມີອຸບາຍທີ່ຈະກຳຈັດສຽດໜາມເຫຼົ່ານັ້ນໃຫ້ລາບຄາບດ້ວຍດີ. ຊົນເຫຼົ່າໃດອຸດສາຫະໃນການທຳກະເສດຕະກຳ ແລະ ການລ້ຽງປະສຸສັດ, ຂໍພະອົງຈົ່ງປະທານພືດພັນ ແລະ ອາຫານແກ່ຊົນເຫຼົ່ານັ້ນ. ໝາຍເຖິງສະໜັບສະໜູນເຂົາເນາະ, ໃຫ້ເຂົາມີອາຊີບການງານທີ່ດີ, ໃຫ້ເຂົາກຸ້ມຕົວເອງດ້ວຍຄວາມຂະຫຍັນໝັ່ນພຽນຂອງເຂົາ. ສອງ ເພິ່ນບອກວ່າ ຊົນເຫຼົ່າໃດອຸດສາຫະໃນພານິດຊະກຳ, ເວົ້າເຖິງການຄ້າຂາຍນະ, ພານິດຊະກຳ, ຂໍພະອົງເພີ່ມທຶນໃຫ້ຊົນເຫຼົ່ານັ້ນ. ຂ້າລາຊະການເຫຼົ່າໃດອຸດສາຫະ, ຂໍພະອົງຈົ່ງປະທານເບ້ຍລ້ຽງ ແລະ ເງິນເດືອນແກ່ຊົນເຫຼົ່ານັ້ນໃນໂອກາດອັນສົມຄວນ. ຊົນເຫຼົ່ານັ້ນແລຈະເປັນຜູ້ຂົນຂວາຍໃນການງານຂອງຕົນ, ບໍ່ບຽດບຽນແວ່ນແຄວ້ນຂອງພະອົງ, ແລະ ພະຄັງກໍຈະເພີ່ມພູນມາກມາຍ, ແວ່ນແຄວ້ນກໍຈະຕັ້ງຢູ່ດ້ວຍຄວາມກະເສມປອດໄພ, ປາສະຈາກສຽດໜາມ ແລະ ການບຽດບຽນ. ພວກມະນຸດລ່າເລີງບັນເທີງ, ນອນຟູບຽດບຸດ, ເຕັ້ນຟ້ອນລຳຢູ່ເທິງເອິກ, ແມ້ຈະບໍ່ປິດປະຕູໃນຍາມເວລາຄ່ຳຄືນກໍເປັນຢູ່ໄດ້ນະ. ເພາະສະນັ້ນເນາະ ໃນຂໍ້ນີ້ການກຳຈັດ ເພິ່ນກໍເວົ້າເຖິງເລື່ອງການ ເອີ້ນວ່າສົ່ງເສີມຊຸກຍູ້ໃຫ້ ເອີ້ນວ່າໃຫ້ເຂົາມີຢູ່ມີກິນ ແລ້ວເຂົາກໍຊິບໍ່ບຽດບຽນແວ່ນແຄວ້ນ. ອັນນີ້ເຊິ່ງປຽບທຽບໃສ່ທາງໂລກເນາະ. ແຕ່ຄັນໃນມຸມທາງທຳນີ້ ເຮົາມາເບິ່ງເລື່ອງຂອງເຮັດຈັ່ງໃດເຮົາຈັ່ງຊິສະໜັບສະໜູນໃຫ້ພະດີໆນີ້ດຳລົງຢູ່ໄດ້. ມີເລື່ອງໜຶ່ງທີ່ພວກພິກຂຸຊາວໂກສຳພີ ຈື່ບໍ່ແມ່ອອກ? ຜູ້ໃດເຄີຍໄດ້ຍິນເລື່ອງນີ້ກໍຊິຮູ້. ສະໄໝນັ້ນນະ ພິກຂຸຊາວໂກສຳພີນີ້ພາກັນຜິດຖຽງກັນ ແນ່ ຜິດຖຽງກັນ ເກີດການທະເລາະວິວາດກັນ ທິ່ມແທງກັນນະ. ພໍມີເລື່ອງທີ່ບາດໝາງກັນ ອົງໜຶ່ງພັດວ່າອົງນີ້ຕ້ອງອາບັດນະ ແລ້ວສູດປະກາດ ແລ້ວອົງນັ້ນພັດວ່າ ອົງທີ່ສູດປະກາດ ອົງທີ່ຖືກໂຈດນັ້ນນະ ກໍວ່າອົງນີ້ເຮັດບໍ່ຖືກ ຈັ່ງຊີ້ນະ. ໂດຍ ຕ່າງຝ່າຍຕ່າງມີພວກພ້ອງຂອງຕົນເອງ ແລ້ວກໍບໍ່ຍອມ ຈັ່ງຊີ້ນະ ບໍ່ຍອມເຊິ່ງກັນແລະກັນ. ພຸດທະເຈົ້າກໍໄດ້ຕັກເຕືອນຫຼາຍສິ່ງຫຼາຍຢ່າງ ແຕ່ພິກຂຸເຫຼົ່ານັ້ນກໍເລີຍບໍ່ຟັງນະວ່າ ພິກຂຸທັງຫຼາຍ ພໍແລ້ວ ພວກທ່ານທັງຫຼາຍ ຢ່າໝາຍໝັ້ນກັນເລີຍ ຢ່າທະເລາະກັນເລີຍ ຢ່າໂຕ້ຖຽງກັນເລີຍ ຢ່າວິວາດກັນເລີຍ. ມີພິກຂຸບາງຮູບທູນຂຶ້ນວ່າ ຂ້າແຕ່ພະຜູ້ມີພະພາກ ຜູ້ຊົງເປັນທຳມະສາມີ ຂໍພະອົງຈົ່ງຢຸດໄວ້ກ່ອນເຖີດຂ້ານ້ອຍ ຂ ຂໍຈົ່ງຂົນຂວາຍໜ້ອຍເຖີດຂ້ານ້ອຍ. ຂ້າແຕ່ພະຜູ້ມີພະພາກ ຂໍຈົ່ງເປັນຜູ້ປະກອບສຸຂະວິຫານະທຳຢູ່ເຖີດຂ້ານ້ອຍ. ຂ້າພະອົງທັງຫຼາຍຈະທຳໃຫ້ເຫັນດຳເຫັນແດງກັນ ດ້ວຍການໝາຍໝັ້ນກັນ, ດ້ວຍການທະເລາະກັນ, ດ້ວຍການໂຕ້ຖຽງກັນ, ດ້ວຍການວິວາດກັນ ອັນນີ້ເອງ. ຫຼັງຈາກຫັ້ນໄປ ພະເຈົ້າເພິ່ນກໍສະເດັດໄປເມືອງ ໜີຈາກເມືອງໂກສຳພີ ວ່າຊັ້ນຊະ. ອັນນີ້ຊິຍົກຕົວຢ່າງໃຫ້ເຫັນແມ່ອອກວ່າ ໃນເມື່ອເພິ່ນແບບປະຊາຊົນ ຫຼືວ່າອອກຕົນຍາດໂຍມຫັ້ນນະ ເຂົາເຫັນພະຜູ້ປະພຶດບໍ່ດີ ເຂົາຊິເຮັດຈັ່ງໃດນະ. ຫຼັງຈາກພະເຈົ້າເພິ່ນກໍໜີໄປຢູ່ທີ່ປ່າ ປ່າກີນວັງສານະ. ຄັ້ງນັ້ນອຸບາສິກາຊາວນະຄອນໂກສຳພີໄດ້ຫາລືກັນດັ່ງນີ້ວ່າ ພະຄຸນເຈົ້າເຫຼົ່າພິກຂຸຊາວພະນະຄອນໂກສຳພີທຳໃຫ້ພວກເຮົານີ້ພິນາດໃຫຍ່ໂຕ ຈິບຫາຍໃຫ້ພວກເຮົາເສຍແລ້ວ ໄດ້ທຳຄວາມພິນາດຈິບຫາຍໃຫຍ່ໂຕໃຫ້ພວກເຮົາເສຍແລ້ວ. ພະຜູ້ມີພະພາກຖືກທ່ານເຫຼົ່ານີ້ລົບກວນ ຈຶ່ງສະເດັດຫຼີກອອກໄປເສຍ. ເອົາລະ ພວກເຮົາຈະບໍ່ອະພິວາດ. ເຫັນບໍ່? ອະພິວາດຄືກາບເດ້. ເອົາລະ ພວກເຮົາຈະບໍ່ອະພິວາດ, ບໍ່ລຸກຮັບ, ບໍ່ທຳອັນຊະລີກຳ, ສາມີຈິກຳ, ບໍ່ຕ້ອງສັກກາລະ, ບໍ່ຕ້ອງເຄົາລົບ, ບໍ່ຕ້ອງນັບຖື, ບໍ່ຕ້ອງບູຊາ ເຊິ່ງພະຄຸນເຈົ້າເຫຼົ່າພິກຂຸຊາວພະນະຄອນໂກສຳພີ ແມ່ນມາບິນທະບາດກໍຈະບໍ່ຕ້ອງຖວາຍບິນທະບາດ. ທ່ານເຫຼົ່ານີ້ຖືກພວກເຮົາບໍ່ສັກກາລະເຄົາລົບ, ບໍ່ນັບຖື, ບໍ່ບູຊາ, ເປັນຜູ້ທີ່ບໍ່ມີສັກກາລະຢ່າງນີ້ ຈະຫຼີກໄປເສຍ ຫຼືຈະຕ້ອງສຶກເສຍ ຫຼືຈະໃຫ້ພະຜູ້ມີພະພາກຊົງໂປດປານ. ຄັນແລ້ວ ບໍ່ອະພິວາດ, ບໍ່ລຸກຮັບ, ບໍ່ທຳອັນຊະລີກຳນະ, ຊາວໂກສຳພີເຂົາກໍປະຕິບັດຕາມທີ່ຕົກລົງກັນໄວ້ ວ່າຊັ້ນຊະ. ບໍ່ກາບ, ບໍ່ໄຫວ້, ບໍ່ລຸກຮັບ, ບໍ່ທຳອັນຊະລີ, ບໍ່ອີ່ຫຍັງທຸກຢ່າງຫັ້ນນະ ວ່າຊັ້ນຊະ ທີ່ກ່າວໄປນະ. ຄັນພວກພິກຂຸຊາວໂກສຳພີນັ້ນ ຖືກອຸບາສົກອຸບາສິກາເຫຼົ່ານັ້ນບໍ່ສັກກາລະ, ບໍ່ນັບຖື, ບໍ່ບູຊາ ແລ້ວກໍໄດ້ຮັບຄວາມລຳບາກໃນບາດນີ້. ເຮັດຈັ່ງໃດລະ? ໄດ້ພາກັນມາປຶກສາກັນເດ້ບາດ ມາປຶກສາກັນວ່າ ອາວຸໂສທັງຫຼາຍ, ມິສະນັ້ນນີ້ ພວກເຮົານີ້ຈະເພິ່ງໄປພະນະຄອນສາວັດຖີ ແລ້ວລະງັບອະທິກອນນີ້ໃນສຳນັກຂອງພະຜູ້ມີພະພາກ. ຄັນແລ້ວ ເກັບງຳເສນາສະນະ ແລະ ຖືບາດຈີວອນຫຍັງເຂົ້າໄປໃຫ້ພຸດທະເຈົ້າ. ຫຼັງຈາກນັ້ນພຸດທະເຈົ້າກໍ ຜູ້ທີ່ຕ້ອງອາບັດນະ ກໍຖອນ ເອີ້ນວ່າ ຜູ້ທີ່ສວດປະກາດກໍຍອມຖອນປະກາດ, ຜູ້ທີ່ຕ້ອງອາບັດກໍຍອມປົງອາບັດ ຈັ່ງຊີ້ນະ. ແລ້ວກໍຫຼັງຈາກນັ້ນພຸດທະເຈົ້າເພິ່ນໃຫ້ສວດປາຕິໂມກເປັນສັງຄະສາມັກຄີ ຈາກທີ່ແຕກແຍກ, ສົງທີ່ແຕກແຍກເປັນສົງທີ່ສາມັກຄີກັນ ຫັ້ນນະ. ເພາະສະນັ້ນນີ້ ເຮົາກໍເຫັນເປັນຕົວຢ່າງວ່າ ເວລາພິກຂຸເຮັດບໍ່ດີນີ້ ເຂົາຊິເຮັດກັນແນວໃດ ແມ່ນບໍ່ລະ? ປະພຶດບໍ່ຊອບຈັ່ງຊີ້ນະ ກໍຄືການບໍ່ສະໜັບສະໜູນ. ອັນນີ້ເປັນເຫດໃຫ້ພິກຂຸດີໆຢູ່ໄດ້ນະ. ເພາະສະນັ້ນນະເນາະ ໃນຂໍ້ນີ້ ວ່າຊິເຮັດຫຼືບໍ່ເຮັດ ຊິທຳຫຼືບໍ່ທຳຈັ່ງໃດກໍແລ້ວແຕ່ ແຕ່ວ່ານະ ຄືເອີ້ນວ່າການສະໜັບສະໜູນເນາະ ເປັນຜົນໃດ ໃຫ້ເຂົາຢູ່ໄດ້ ແມ່ນຫຼືບໍ່ແມ່ນນະ? ແມ່ນ. ຈະເລີນທາງມິດສາທິດຖິ ກໍມີຄົນສັກກາລະເຄົາລົບເຮົາ ນັບຖືເຮົາ ເຮັດໃຫ້ເຮົາຢູ່ໄດ້ ມີໜ້າມີຕາ ມີບົດບາດ ມີຊື່ສຽງ. ມັນຄ້ອຍຕາມກິເລດ ຜູ້ໃດບໍ່ມັກເຮັດຕາມກິເລດໂຕເອງອະເນາະ. ທັງໆທີ່ເຮົານີ້ເຮັດບໍ່ຖືກທຳຖືກວິໄນຫຍັງຕ່າງໆ ແຕ່ກໍມີອຳນາດ ມີບົດບາດ ມີຊື່ສຽງໄດ້ຈັ່ງຊີ້ນະ ມັນກໍຈະເລີນເຕີບໂຕຈັ່ງຊີ້ນະ. ເພາະສະນັ້ນແຫຼະ ຜູ້ປະພຶດດີປະຕິບັດຊອບເລີຍຕັ້ງຢູ່ບໍ່ໄດ້ ເລີຍປະພຶດໂຕຕາມທຳຕາມວິໄນນີ້ກໍບໍ່ໄດ້ ລຳບາກ ລຳບາກນະ. ເພາະສະນັ້ນ ວິທີກຳຈັດສ້ຽນໜາມນີ້ ໃນສອງຟາກຝັ່ງນີ້ ເຫັນວ່າທາງໂລກນີ້ເຂົາສະໜັບສະໜູນກັນແບບນີ້. ໂດຍ. ວິທີຈະກຳຈັດໂຈນຜູ້ຮ້າຍນີ້ນະ ເປັນຫຍັງບ້ານເມືອງເຂົາຈຶ່ງມີໂຈນຫຼາຍ? ຍ້ອນຫຍັງ? ບໍ່ຈັກປຸ້ນ ບໍ່ຈັກຂ້າກັນ ຍ້ອນຫຍັງ? ເຂົາບໍ່ມີຊິກິນເດ້. ໂດຍ. ອັນນີ້ກໍເປັນເຫດເປັນປັດໄຈ. ເພາະສະນັ້ນ ຄັນເຮົາເຮັດຕາມພຸດທະເຈົ້າ ມັນກໍຊິດີ ໃນມຸມມອງຂອງທາງໂລກກໍດີ ທາງທຳກໍຄືຈັ່ງຊີ້ແຫຼະນະ. ແຕ່ວ່າມັນກໍຄືເວົ້າຫັ້ນແຫຼະ ມັນມີກຳລັງສະໜັບສະໜູນຂອງແຕ່ລະຄົນ ມັນ ມິດສາທິດຖິກັບສຳມາທິດຖິຕົວໃດຫຼາຍລະ? ມິດສາທິດຖິຫຼາຍກວ່າສຳມາທິດຖິ ແມ່ນບໍ່ລະ? ເພາະສະນັ້ນ ເຮົາເຫັນວ່າມັນເປັນປະໂຫຍດ ເຮົາກໍໃຫ້, ບໍ່ເປັນປະໂຫຍດ ເຮົາກໍບໍ່ໃຫ້ ຈັ່ງຊີ້ນະ. ກໍແລ້ວແຕ່ເນາະ ແລ້ວແຕ່ຜູ້ເລືອກເຟ້ນເອົາ. ເພາະສະນັ້ນນະເນາະ ອັນນີ້ກໍບອກໃຫ້ເຮົາເຫັນວ່າ ຄວາມຈະເລີນນະ ຄວາມຈະເລີນມັນກໍອາໄສຜູ້ທີ່ສະໜັບສະໜູນຄືກັນນະເນາະ. ຕໍ່ມານີ້ ຄວາມຈະເລີນອີກຕໍ່ມານີ້ ອັນນີ້ເບື້ອງຕົ້ນເວົ້າເຖິງເລື່ອງພິກຂຸຊິດຳລົງຊີວິດຢູ່ໄດ້ ແລ້ວກໍເຮັດໃຫ້ຕົວເອງຈະເລີນໄດ້ ກໍອາໄສຍາດໂຍມ ອາໄສຜູ້ທີ່ຄອຍສົ່ງເສີມວ່າຊັ້ນເຖາະເນາະ. ໂດຍ ຕໍ່ມາແລ້ວບັດນີ້ ສາສະໜາຊິຈະເລີນໄດ້ຈັ່ງໃດນະ? ຄູເຈົ້າເພິ່ນບອກວ່າມີຢູ່ສີ່ຢ່າງນະ ສາສະໜາຊິຈະເລີນ. ພິກຂຸທັງຫຼາຍ, ມູນເຫດສີ່ປະການເຫຼົ່ານີ້ຍ່ອມທຳໃຫ້ພະສັດທຳຕັ້ງຢູ່ໄດ້ ບໍ່ເລອເລືອນຈົນເສື່ອມສູນໄປ. ສີ່ປະການເປັນແນວໃດ? ຄື ພິກຂຸທັງຫຼາຍ, ພວກພິກຂຸໃນທຳວິໄນນີ້ຮ່ຳຮຽນສູດອັນຖືກັນມາຖືກ ດ້ວຍບົດພະຍັນຊະນະທີ່ໃຊ້ກັນກໍຖືກ, ຄວາມໝາຍແຫ່ງບົດພະຍັນຊະນະທີ່ໃຊ້ກັນກໍຖືກ, ຍ່ອມມີໄນຍະອັນຖືກຕ້ອງເຊັ່ນນັ້ນ. ພິກຂຸທັງຫຼາຍ, ນີ້ເປັນມູນກໍລະນີທີໜຶ່ງ ເຊິ່ງທຳໃຫ້ພະສັດທຳຕັ້ງຢູ່ໄດ້ ບໍ່ເລອເລືອນຈົນເສື່ອມສູນໄປ. ຂໍ້ທີໜຶ່ງເວົ້າເຖິງການຮຽນທຳທີ່ຖືກຕ້ອງນະ ບໍ່ຜິດພ້ຽນເດ້ນະ. ສອງ ພິກຂຸທັງຫຼາຍ, ອີກຢ່າງໜຶ່ງ ພວກພິກຂຸເປັນຄົນວ່າງ່າຍ, ປະກອບດ້ວຍເຫດທີ່ທຳໃຫ້ເປັນຄົນວ່າງ່າຍ, ອົດທົນຍອມຮັບຄຳສັ່ງສອນໂດຍເຄົາລົບໜັກແໜ້ນ. ພິກຂຸທັງຫຼາຍ, ນີ້ເປັນມູນກໍລະນີທີສອງ ເຊິ່ງທຳໃຫ້ພະສັດທຳຕັ້ງຢູ່ໄດ້ ບໍ່ເລອເລືອນຈົນເສື່ອມສູນໄປ. ກໍຄືເວົ້າເຖິງຄວາມອົດທົນ, ເປັນຄົນວ່າງ່າຍສອນງ່າຍ. ສົມມຸດເຮົາມີຈົວມີເນນ ມີຄູບາອາຈານຢູ່ນຳຈັ່ງຊີ້ນະ, ຄົນວ່າງ່າຍສອນງ່າຍຈະເລີນນະ, ແມ່ນບໍ່? ໂດຍ. ຄັນເວົ້າກັນບໍ່ໄດ້ ສອນກັນບໍ່ໄດ້ ມັນກໍບໍ່ຈະເລີນຫັ້ນນະ. ພິກຂຸທັງຫຼາຍ, ອີກຢ່າງໜຶ່ງ ພວກພິກຂຸເຫຼົ່າໃດເປັນພະຫູສູດ ນີ້ ຄ່ອງແຄ້ວໃນຫຼັກພຸດທະວະຈະນະ, ຊົງທຳ, ຊົງວິໄນ, ຊົງມາຕິກາແມ່ບົດ, ພວກພິກຂຸເຫຼົ່ານັ້ນເອົາໃຈໃສ່ບອກສອນເນື້ອຄວາມແຫ່ງສູດທັງຫຼາຍເຫຼົ່ານັ້ນ. ເມື່ອທ່ານເຫຼົ່ານັ້ນຜູ້ລ່ວງລັບໄປແລ້ວ, ສູດທັງຫຼາຍກໍບໍ່ຂາດຜູ້ເປັນມູນຮາກອາຈານ, ມີທີ່ອາໄສສືບກັນໄປ. ພິກຂຸທັງຫຼາຍ, ນີ້ເປັນມູນກໍລະນີທີສາມ ເຊິ່ງທຳໃຫ້ພະສັດທຳຕັ້ງຢູ່ໄດ້ ບໍ່ເລອເລືອນຈົນເສື່ອມສູນໄປ. ຄືເວົ້າເຖິງການຖ່າຍທອດບອກສອນຫັ້ນນະ ແກ່ຄົນອື່ນໆ ນີ້ ອັນນີ້ກໍເປັນຄວາມຈະເລີນ. ສີ່ ເພິ່ນບອກວ່າ ພິກຂຸທັງຫຼາຍ, ອີກຢ່າງໜຶ່ງ ພວກພິກຂຸຜູ້ເປັນເຖລະ ບໍ່ທຳການສະສົມບໍລິຂານ, ບໍ່ປະພຶດຫຍໍ້ຢ່ອນໃນໄຕຣສິກຂາ, ມີຈິດບໍ່ຕົກຕ່ຳດ້ວຍອຳນາດແຫ່ງນິວອນ, ມຸ່ງໜ້າໄປໃນກິດແຫ່ງວິເວກທຳ, ຍ່ອມປາລົບຄວາມພຽນເພື່ອເຖິງສິ່ງທີ່ຍັງບໍ່ເຖິງ, ເພື່ອບັນລຸສິ່ງທີ່ຍັງບໍ່ບັນລຸ, ເພື່ອທຳໃຫ້ແຈ້ງສິ່ງທີ່ຍັງບໍ່ທຳໃຫ້ແຈ້ງ. ພວກພິກຂຸບວດມາໃນພາຍຫຼັງ ໄດ້ເຫັນພະພິກຂຸເຖລະເຫຼົ່ານັ້ນທຳແບບແຜນສະບັບເຊັ່ນນັ້ນໄວ້ ກໍຖືເອົາເປັນແບບຢ່າງ. ພວກພິກຂຸລຸ້ນຫຼັງຈຶ່ງເປັນພະທີ່ບໍ່ທຳການສະສົມບໍລິຂານ, ບໍ່ປະພຶດຫຍໍ້ຢ່ອນໃນໄຕຣສິກຂາ, ບໍ່ມີຈິດຕົກຕ່ຳດ້ວຍອຳນາດແຫ່ງນິວອນ, ມຸ່ງໜ້າໄປໃນກິດແຫ່ງວິເວກທຳ, ຍ່ອມປາລົບຄວາມພຽນເພື່ອເຖິງສິ່ງທີ່ຍັງບໍ່ເຖິງ, ເພື່ອບັນລຸສິ່ງທີ່ຍັງບໍ່ບັນລຸ, ເພື່ອທຳໃຫ້ແຈ້ງສິ່ງທີ່ຍັງບໍ່ທັນທຳໃຫ້ແຈ້ງ. ພິກຂຸທັງຫຼາຍ, ນີ້ເປັນມູນກໍລະນີທີສີ່ ເຊິ່ງທຳໃຫ້ພະສັດທຳຕັ້ງຢູ່ໄດ້ ບໍ່ເລອເລືອນຈົນເສື່ອມສູນໄປ. ພິກຂຸທັງຫຼາຍ, ມູນເຫດສີ່ປະການເຫຼົ່ານີ້ແລ ຍ່ອມທຳໃຫ້ພະສັດທຳຕັ້ງຢູ່ໄດ້ ບໍ່ເລອເລືອນຈົນເສື່ອມສູນໄປ. ຕົວທີສີ່ກໍເວົ້າເຖິງການບໍ່ສະສົມບໍລິຂານ, ເປັນຜູ້ເຄັ່ງຄັດໃນທຳໃນວິໄນເນາະ, ກໍເປັນເຫດໃຫ້ພິກຂຸລຸ້ນຫຼັງໆທີ່ບວດມາຕາມໆກັນນີ້ ກໍຊິເປັນແບບຢ່າງ ຫຼືເປັນເຮັດຕາມໆກັນ ຕາມອາຈານວ່າຊັ້ນຊະ. ເພາະສະນັ້ນນະເນາະ ຖ້າເມື່ອໃດເນາະ ຖ້າເມື່ອໃດພິກຂຸຜູ້ດີດຳລົງຕາມທຳຕາມວິໄນໄດ້ເນາະ ແລະກະເຜີຍແຜ່ຄຳສອນໄດ້ຫຍັງໄດ້ຫັ້ນນະ ມັນກະເປັນຄວາມຈະເລີນນະ ແມ່ນຫຼືບໍ່ແມ່ນນະ? ແມ່ນ. ເປັນຄວາມຈະເລີນຂອງສາສະໜາເດ້ນະ. ສາສະໜາຊິຈະເລີນໄດ້ຈັ່ງໃດຊັ້ນນະ ນະ ຊິໄປຮອດສ່ຳລູກສ່ຳຫຼານຈັ່ງໃດນະ ກະອາໄສສິ່ງເຫຼົ່ານີ້ແຫຼະນະ. ໜຶ່ງ ຄຳສອນທີ່ຖືກນີ້ ຈັ່ງວ່າເປັນຫຍັງເຮົາຕ້ອງໃຊ້ພຸດທະວະຈະນະ ເປັນຫຍັງເຮົາຕ້ອງໃຊ້ຄຳສອນທີ່ຕົງໆນີ້ ເຜີຍແຜ່ນີ້ນະ ນະ ເປັນຄຳສອນທີ່ເປັນຈິງແທ້ ບໍ່ຜິດພ້ຽນນີ້ນະ ເຂົ້າກັບຊີວິດເຮົາໄດ້. ຄັນເຮົາໄປຟັງແລ້ວໄປພິຈາລະນາໃຄ່ຄວນໂຍນິໂສມະນະສິການ ເຮົາກໍຊິເຂົ້າໃຈ ໂອ້ ມັນເປັນທຳມະເດ້ນີ້ ມັນເປັນຄຳສອນຂອງເຈົ້າທີ່ມັນເປັນເລື່ອງຈິງເລື່ອງແທ້ຫັ້ນນະ ປະກອບດ້ວຍປະໂຫຍດໄດ໋ນີ້ນະ ແມ່ນບໍ່ລະ? ບໍ່ມີຜູ້ໃດຊິແບບແຕ່ງເຕີມຂຶ້ນມາໂດຍທີ່ແບບຄິດເອງຫັ້ນນະ. ທັງເບິດທັງມວນມັນປະກອບດ້ວຍສັດຈະທຳເດ້ ປະກອບດ້ວຍຄວາມຈິງເດ້ ຊັ້ນຫັ້ນນະ. ໃນເມື່ອເຮົາໄປເລືອກເຟ້ນແລ້ວ ພິຈາລະນາແລ້ວ ເຮົາກໍຊິເຫັນ ເຮົາກໍຊິເຂົ້າໃຈ ນີ້ແຫຼະເນາະ. ຄັນບາງເທື່ອນີ້ເວົ້າມ່ວນຢູ່ ແຕ່ວ່າມັນຫາສາລະບໍ່ເຫັນບາງເທື່ອນະ ເປັນກາບກອນເອີຍເນາະ ເທດແດ່ບໍ່ ຈັ່ງຊີ້ນະ ມ່ວນມັກແທ້ໆນະ ແຕ່ຖາມວ່າໄດ້ປະໂຫຍດອີ່ຫຍັງລະ? ແມ່ນບໍ່ລະ? ໄດ້ມ່ວນ ໄດ້ເອົາໄປປະພຶດປະຕິບັດໃນຄອບຄົວແນວໃດແດ່ລະ? ບໍ່ໄດ້ຫຍັງ ໄດ້ມ່ວນຫັ້ນເດ. ແຕ່ວ່າເຮົາຟັງຈັ່ງຊີ້ນີ້ ຟັງບໍ່ມ່ວນ ຂັດກິເລດເດ້ລະ ແຕ່ມັນພັດທະນາບໍ່ລະ? ພັດທະນາ. ມັນພັດທະນານະ ຈາກຄົນທີ່ມີຄວາມໂລບ ຄວາມໂກດ ຄວາມຫຼົງ ກະຄ່ອຍຝຶກຄ່ອຍຫັດຕົວເອງໄປເນາະ ລົດນ້ອຍລົງ. ຈາກເຮົາທີ່ເອີ້ນວ່າປະພຶດອະກຸສົນ ກະເຮັດໃຫ້ຕົວເອງກຸສົນມັນຈະເລີນຂຶ້ນຈັ່ງຊີ້ນະ ກະອາໄສຈັ່ງຊີ້ຕົວະ. ເພາະສະນັ້ນພະເຈົ້າເພິ່ນກະຊົງສັນລະເສີນເລື່ອງການປະຕິບັດຫຼາຍໆເດ້ນະ. ເຊິ່ງມີສະໄໝໜຶ່ງນີ້ມີພາມມາຖາມວ່າ ຂ້າແຕ່ພະອົງຜູ້ຈະເລີນ ອັນໃດເປັນເຫດ ອັນໃດເປັນປັດໄຈທີ່ເມື່ອພະຕະຖາຄົດປະລິນິບພານແລ້ວ ພະສັດທຳຈະບໍ່ຕັ້ງຢູ່ນານ? ຂ້າແຕ່ພະໂຄດົມຜູ້ຈະເລີນ ອັນໃດເປັນເຫດເປັນປັດໄຈທີ່ເມື່ອພະຕະຖາຄົດປະລິນິບພານແລ້ວ ພະສັດທຳຈະຕັ້ງຢູ່ໄດ້ນານຂ້ານ້ອຍ? ພະເຈົ້າເພິ່ນບອກວ່າ ພາມ ເພາະບໍ່ມີການກະທຳໃຫ້ຈະເລີນ ເພາະບໍ່ມີການກະທຳໃຫ້ຫຼາຍ ເຊິ່ງສະຕິປັດຖານທັງສີ່. ໃນເມື່ອພະຕະຖາຄົດປະລິນິບພານແລ້ວ ສັດທຳຍ່ອມບໍ່ຕັ້ງຢູ່ນານ. ແຕ່ພາມເອີຍ ເພາະມີການກະທຳໃຫ້ຈະເລີນ ເພາະມີການກະທຳໃຫ້ຫຼາຍ ເຊິ່ງສະຕິປັດຖານທັງສີ່ ໃນເມື່ອພະຕະຖາຄົດປະລິນິບພານແລ້ວ ພະສັດທຳຍ່ອມຕັ້ງຢູ່ນານ. ເຮັດໃຫ້ສາສະໜາຕັ້ງຢູ່ໄດ້ນານ ກໍຄືເຮົາເຂົ້າເຖິງທຳມະຂອງພະພຸດທະເຈົ້າເດ້ເນາະ. ເຂົ້າເຖິງທຳມະ. ເພາະສະນັ້ນນະ ສ່ວນໜຶ່ງຂອງການເຂົ້າເຖິງທຳກໍຄື ເບື້ອງຕົ້ນຄືການຮຽນຄຳສອນທີ່ຖືກຕ້ອງນະ ແລ້ວກໍເປັນຜູ້ທີ່ເອີ້ນວ່າສຶກສາຫັ້ນແຫຼະ ວ່າຊັ້ນຊະ. ສອງມາແລ້ວກໍເວົ້າເຖິງເລື່ອງການປະຕິບັດນະ ສຶກສາປະຕິບັດ ເອີ້ນວ່າປະລິຍັດປະຕິບັດ. ຖ້າເມື່ອໃດເຮົາມີແຕ່ປະລິຍັດເດ້ ຖ້າເຮົາຍັງອ່ອນແອເລື່ອງການປະຕິບັດ ເຮົາກໍຈະບໍ່ເຂົ້າເຖິງສັດຈະທຳນະ ບໍ່ເຂົ້າເຖິງສັດຈະທຳ ເຮົາກໍແກ້ກິເລດພາຍໃນບໍ່ໄດ້ ແກ້ທຸກບໍ່ໄດ້ ຈັ່ງຊີ້ນະ. ເພາະສະນັ້ນ ເໝືອນກັບເຮົາມີແຜນທີ່ຫັ້ນແຫຼະ ຖ້າເຮົາມີແຕ່ແຜນທີ່ ເຮົາບໍ່ທັນໄດ້ເດີນທາງ ຖາມວ່າເຮົາຮອດທີ່ໝາຍແລ້ວບໍ່? ຫາພວກສົງ ຍັງ ຍັງເດ້ ເຮົາບໍ່ທັນຮອດທີ່ໝາຍເດ້ຫັ້ນນະ. ເຮົາອາດຈະເຂົ້າໃຈເບິດໃນເລື່ອງແຜນທີ່ໃນການເດີນທາງ ແຕ່ບໍ່ທັນໄດ້ໄປຮອດໃສ. ອັນນີ້ຄືການເຮົາຮຽນຮູ້ທຸກຢ່າງ ແຕ່ຖາມວ່າແກ້ທຸກໃນໃຈໄດ້ບໍ່ລະ? ແມ່ນຫຼືບໍ່ແມ່ນນະ? ບໍ່ໄດ້. ເຮົາແກ້ທຸກເຮົາບໍ່ໄດ້ ຄວາມໂກດເຮົາເດ້ ຄວາມຫຼົງເດ້ນະ ໂລພະ ໂທສະ ໂມຫະເດ້ ຈັ່ງຊີ້ນະ. ເພາະສະນັ້ນແຫຼະ ທັງເບິດທັງມວນກໍອາໄສການປະຕິບັດ. ເພາະສະນັ້ນແລ້ວ ສິ່ງເຫຼົ່ານີ້ມັນຈະອອກຈາກເຮົາໄດ້ນີ້ ມັນຕ້ອງອາໄສປັນຍາເດ້. ບາງເທື່ອນີ້ຮູ້ຢູ່ວ່າມັນໂກດ ມັນບໍ່ດີ ແມ່ນບໍ່ລະ? ແມ່ນ. ແຕ່ຖາມວ່າມັນປົດເປື້ອງໄດ້ງ່າຍບໍ່ລະ? ຫາແມ່ອອກ? ບໍ່ງ່າຍ. ມັນບໍ່ງ່າຍເດ້ ມັນຕ້ອງອາໄສປັນຍາ. ເພາະສະນັ້ນປັນຍາໝ່ອງນີ້ມັນຕ້ອງປັນຍາແທ້ໆ ປັນຍາທີ່ເຫັນໂທດແທ້ໆນະ ມັນຈັ່ງຊິສາມາດຕັດຮອນມັນໄດ້ ຊ່ອຍມັນໄດ້ຫັ້ນນະ. ເພາະສະນັ້ນປັນຍາໂຕນີ້ກໍຕ້ອງອາໄສການຈະເລີນສະຕິສະມາທິ ຈັ່ງວ່າປັນຍາເນາະ. ແລ້ວກໍເປັນການທີ່ເຮົາເຂົ້າເຖິງທຳມະພຸດທະເຈົ້າ ແລ້ວກໍເປັນການທີ່ເຮັດໃຫ້ເຮົານີ້ເປັນຜູ້ ເອີ້ນວ່າເປັນພະຍານໃນຄຳສອນ ເປັນຜູ້ມີສັດທາຢ່າງລົງໝັ້ນບໍ່ຫວັ່ນໄຫວ ແມ່ນຊິພົບພໍ້ກັບບັນຫາອຸປະສັກອີ່ຫຍັງກໍຕາມ ມັນກໍຊິມີກຳລັງໃນການເຜີຍແຜ່ນະ ມີກຳລັງໃນການທີ່ຈະຖ່າຍທອດບອກສອນຕໍ່ໄປ ເພາະເຮົາໄດ້ເຂົ້າເຖິງສັດຈະທຳ. ໃນເມື່ອເຮົາໄດ້ຂອງດີແລ້ວ ກໍຊິແຜ່ຮອດລູກຮອດຫຼານພຸ້ນເດ້ບາດນີ້ນະ ແມ່ນຫຼືບໍ່ແມ່ນນະ? ແມ່ນ. ຜູ້ໃດບໍ່ຢາກໃຫ້ລູກຕົວເອງໄດ້ດີແດ່ລະ ແມ່ນບໍ່ລະ? ໃນເມື່ອພໍ່ຕົວເອງພໍ້ຂຸມຊັບແລ້ວຈັ່ງຊີ້ນະ ເພາະວ່າທຳມະມັນປາກົດກັບເຮົາເດ້ ເຮົາຮູ້ເອງ ເຫັນເອງ ເຂົ້າໃຈເອງ ມັນກໍເລີຍຢາກຊັກຊວນຜູ້ນັ້ນມາ ຜູ້ນີ້ມາ ຄົນທີ່ເຮົາຮັກຫັ້ນເດ້. ພາະສະນັ້ນ ຕອນນີ້ເຮົາອາດຊິມາເອົາ ເອີ້ນວ່າມາສຶກສາກ່ອນ ມາປະຕິບັດກ່ອນ ເພື່ອເຮົາຊິເຂົ້າເຖິງສະພາວະທຳ ເພື່ອໃຫ້ເຮົາຊິໄດ້ສຳຜັດເນາະ. ແຕ່ຖ້າຜູ້ໃດເຮົາຍັງບໍ່ທັນໄດ້ມີຫຼັກທິດສະດີ ກໍຮຽນທິດສະດີກ່ອນ ມັນເຂົ້າໃຈຈັ່ງຊີ້ນະ ຟັງເທດຟັງທຳໄປ ແລ້ວກໍບວກກັບການພາວະນາໄປຕາມກຳລັງຂອງຕົນເອງນະ ເນາະ. ເພາະສະນັ້ນ ເວົ້າເຖິງເລື່ອງສະຕິປັດຖານສີ່ ພະເຈົ້າເພິ່ນກໍສອນວ່າ ເນັ້ນໜັກໃຫ້ເນາະວ່າ ສະຕິປັດຖານສີ່ນີ້ເປັນແນວໃດນະ? ພາມ ພິກຂຸໃນກໍລະນີນີ້ເປັນຜູ້ມີປົກກະຕິພິຈາລະນາເຫັນກາຍໃນກາຍຢູ່ເປັນປະຈຳ, ມີຄວາມພຽນເຜົາກິເລດ, ມີສຳປະຊັນຍະ, ມີສະຕິ, ນຳຄວາມພໍໃຈ ແລະ ຄວາມບໍ່ພໍໃຈໃນໂລກອອກເສຍໄດ້. ເປັນຜູ້ເຫັນເວທະນາໃນເວທະນາ, ເປັນຜູ້ເຫັນຈິດໃນຈິດ, ເປັນຜູ້ເຫັນທຳໃນທຳທັງຫຼາຍຢູ່ເປັນປະຈຳ, ມີຄວາມພຽນເຜົາກິເລດ, ມີສຳປະຊັນຍະ, ມີສະຕິ, ນຳອະພິດຊາ ແລະ ໂທມະນັດໃນໂລກອອກເສຍໄດ້. ພາມ ເພາະບໍ່ມີການທຳໃຫ້ຈະເລີນ, ເພາະບໍ່ມີການທຳໃຫ້ຫຼາຍ ເຊິ່ງສະຕິປັດຖານທັງສີ່ເຫຼົ່ານີ້ແລ. ເມື່ອພະຕະຖາຄົດປະລິນິບພານແລ້ວ, ພະສັດທຳຍ່ອມບໍ່ຕັ້ງຢູ່ນານ. ແຕ່ເພາະມີການທຳໃຫ້ຈະເລີນ, ເພາະມີການທຳໃຫ້ຫຼາຍ ເຊິ່ງສະຕິປັດຖານທັງສີ່ເຫຼົ່ານີ້ແລ, ໃນເມື່ອພະຕະຖາຄົດປະລິນິບພານແລ້ວ, ພະສັດທຳຍ່ອມຕັ້ງຢູ່ນານ. ທີນີ້ເມື່ອໃດເຮົາມີຜູ້ປະພຶດດີປະຕິບັດຊອບ ເດີນຕາມອະລິຍະມັກນີ້ນະ, ເດີນຕາມມັກມີອົງແປດນີ້ນະ, ແລະ ນອກຈາກໂຕເພິ່ນເອງແລ້ວ ໃຜໄດ້ແດ່ ປະໂຫຍດເກີດຂຶ້ນກັບໃຜແດ່ ຫັ້ນນະ. ມັນພ່ວງໄປຮອດຄົນໃກ້ຊິດເດ້. ເໝືອນກັບເຮົາມີຂອງດີ ເຮົາຊິຍື່ນໃຫ້ຜູ້ໃດແດ່? ຍົກຕົວຢ່າງ ບໍ່ເວົ້າໄກ ຖ້າຈິດໃຈພໍ່ອອກແມ່ອອກດີນີ້ນະ, ເວລາເວົ້າກັບຄົນຂ້າງໆນີ້ດີບໍ່? ດີ. ເວົ້າຫຼ້າເວົ້ານາງ ຈິດໃຈມັນມ່ວນເວົ້າຫັ້ນນະ. ຄັນເວລາໃຈບໍ່ດີເດ້ບາດນີ້ ເປັນຈັ່ງໃດ? ບໍ່ຕ້ອງເວົ້າເຖິງດອກ ສີໜ້າກໍໄປທາງໃໝ່ແຫຼະເນາະ. ເປັນຍາກ. ແມ່ນບໍ່ລະ? ສີໜ້າ ແວວຕາ ການສະແດງອອກ ທັງກິລິຍາມາລະຍາດ ໂອ້ ບໍ່ໄດ້ ບໍ່ ຢ້ານລະ ບໍ່ທັນໄດ້ເອີ່ຍປາກຊ້ຳຢ້ານລະ ຜູ້ໃກ້ໆຫັ້ນນະ. ອັນນີ້ມັນເວົ້າເຖິງຄົນມີທຸກກໍຊິສົ່ງທຸກໃຫ້ຄົນອື່ນນະ, ຄົນມີສຸກກໍຊິສົ່ງສຸກໃຫ້ຄົນອື່ນ. ຖ້າເມື່ອໃດຜູ້ໃດປະພຶດປະຕິບັດຕາມທຳມະຄຳສັ່ງສອນນີ້ ເປັນອະລະຫັນ ສົມມຸດຈັ່ງຊີ້ຊະ ເປັນອະລິຍະບຸກຄົນຈັ່ງຊີ້ຊະ ຊິສົ່ງອີ່ຫຍັງໃຫ້ຄົນລອບຂ້າງ? ຊິສົ່ງອີ່ຫຍັງໃຫ້ຍາດໂຍມຜູ້ເຂົ້າມາຫາ? ແມ່ນບໍ່ລະ? ຫັ້ນນະ ກະສົ່ງສິ່ງທີ່ມັນດີເປັນປະໂຫຍດນະ. ເພາະສະນັ້ນເພິ່ນຈຶ່ງບອກວ່າ ພິກຂຸທັງຫຼາຍ ພິກຂຸບໍລິສັດນີ້ນະ ຜູ້ໃດຈະເລີນຕາມສະຕິປັດຖານສີ່ນະ ພິກຂຸທັງຫຼາຍ ພິກຂຸໃນບໍລິສັດນີ້ບໍ່ເຫຼວໄຫຼເລີຍ. ພິກຂຸທັງຫຼາຍ ພິກຂຸໃນບໍລິສັດນີ້ບໍ່ເຫຼວແຫຼກເລີຍ. ພິກຂຸບໍລິສັດນີ້ຕັ້ງຢູ່ໃນທຳທີ່ເປັນສາລະລ້ວນ. ພິກຂຸທັງຫຼາຍ ບໍລິສັດເຊັ່ນໃດມີລັກສະນະທີ່ຄວນແກ່ຂອງຄຳນັບ, ຄວນແກ່ຂອງຕ້ອນຮັບ, ຄວນແກ່ຂອງທຳບຸນ, ຄວນແກ່ການທຳອັນຊະລີ, ການກາບການໄຫວ້, ເປັນນາບຸນຂອງໂລກ, ບໍ່ມີນາບຸນອື່ນຍິ່ງກວ່າ. ໝູ່ພິກຂຸນີ້ມີລັກສະນະເຊັ່ນນັ້ນ. ພິກຂຸບໍລິສັດນີ້ມີລັກສະນະເຊັ່ນນັ້ນ. ພິກຂຸທັງຫຼາຍ ບໍລິສັດເຊັ່ນໃດມີລັກສະນະທີ່ທານອັນບຸກຄົນໃຫ້ນ້ອຍ ແຕ່ກັບມີຜົນຫຼາຍ, ທານທີ່ໃຫ້ຫຼາຍກໍມີຜົນຫຼາຍທະວີຍິ່ງຂຶ້ນ. ພິກຂຸບໍລິສັດນີ້ກໍມີລັກສະນະເຊັ່ນນີ້. ພິກຂຸທັງຫຼາຍ ບໍລິສັດເຊັ່ນໃດມີລັກສະນະຍາກທີ່ຊາວໂລກຈະໄດ້ເຫັນ, ໝູ່ພິກຂຸນີ້ກໍມີຮູບລັກສະນະເຊັ່ນນັ້ນ. ພິກຂຸບໍລິສັດນີ້ກໍມີລັກສະນະເຊັ່ນນັ້ນ. ພິກຂຸທັງຫຼາຍ ບໍລິສັດເຊັ່ນໃດມີລັກສະນະທີ່ຄວນຈະໄປເບິ່ງໄປເຫັນ, ແມ້ຈະຕ້ອງຍ່າງສິ້ນໄລຍະທາງນັບດ້ວຍຍອດໂຍດ, ເຖິງກັບຕ້ອງຫໍ່ເອົາສະບຽງໄປດ້ວຍກໍຕາມ, ໝູ່ພິກຂຸນີ້ກໍມີລັກສະນະເຊັ່ນນັ້ນ. ພິກຂຸບໍລິສັດນີ້ກໍມີລັກສະນະເຊັ່ນນັ້ນ. ພິກຂຸທັງຫຼາຍ ໃນໝູ່ພິກຂຸນີ້ມີພວກພິກຂຸເຊິ່ງເປັນອະລະຫັນ ຜູ້ສິ້ນອາສະວະແລ້ວ, ຜູ້ຢູ່ຈົບພົມມະຈັນ, ມີກິດທີ່ຄວນທຳໄດ້ທຳສຳເລັດແລ້ວ, ມີພາລະຂອງຕົນໄດ້ປົງລົງໄດ້ແລ້ວ, ມີປະໂຫຍດຂອງຕົນອັນບັນລຸແລ້ວໂດຍລຳດັບ ມີສັນໂຍດໃນຄົບສິ້ນແລ້ວ ຫຼຸດພົ້ນແລ້ວ ເພາະຮູ້ທົ່ວເຖິງໂດຍຊອບ. ພວກພິກຂຸແມ່ນເຫັນປານນີ້ກໍມີຢູ່ໃນໝູ່ພິກຂຸນີ້. ພິກຂຸທັງຫຼາຍ, ໃນໝູ່ພິກຂຸນີ້ມີພວກພິກຂຸເຊິ່ງສິ້ນສັນໂຍດເບື້ອງຕ່ຳຫ້າ ເປັນອຸປາຕິກະ ຈະປະລິນິບພານໃນພົບນັ້ນ ບໍ່ວຽນກັບຈາກໂລກນັ້ນເປັນທຳມະດາ. ພວກພິກຂຸແມ່ນເຫັນປານນີ້ກໍມີຢູ່ໃນໝູ່ພິກຂຸນີ້. ພິກຂຸທັງຫຼາຍ, ໃນໝູ່ພິກຂຸນີ້ມີພວກພິກຂຸເຊິ່ງສິ້ນສັນໂຍດສາມ ມີຄວາມເບົາບາງໄປຂອງລາຄະ ໂທສະ ໂມຫະ ເປັນສະກະທາຄາມີມາສູ່ໂລກນີ້ອີກຄັ້ງດຽວເທົ່ານັ້ນ ແລ້ວຈະທຳທີ່ສຸດແຫ່ງທຸກໄດ້. ພວກພິກຂຸແມ່ນເຫັນປານນີ້ກໍມີໃນໝູ່ພິກຂຸນີ້. ພິກຂຸທັງຫຼາຍ, ໃນໝູ່ພິກຂຸນີ້ມີພວກພິກຂຸເຊິ່ງສິ້ນສັນໂຍດສາມ ເປັນໂສດາບັນ ມີອັນບໍ່ຕົກຕ່ຳເປັນທຳມະດາ ທ່ຽງແທ້ຕໍ່ພະນິບພານ ຈະຕັດສະຮູ້ໄດ້ໃນການເບື້ອງໜ້າ. ພວກພິກຂຸແມ່ນເຫັນປານນີ້ກໍມີຢູ່ໃນໝູ່ພິກຂຸນີ້. ພິກຂຸທັງຫຼາຍ, ໃນໝູ່ພິກຂຸນີ້ມີພວກພິກຂຸເຊິ່ງປະກອບຄວາມພຽນ ເປັນເຄື່ອງຕ້ອງທຳເນືອງໆ ໃນການອົບຮົມສະຕິປັດຖານສີ່, ສຳມາປະທານສີ່, ອິດທິບາດສີ່, ອິນຊີຫ້າ, ພະລະຫ້າ, ໂພຊຊົງເຈັດ, ອະລິຍະມັກມີອົງແປດ, ເມດຕາ, ກະລຸນາ, ມຸທິຕາ, ອຸເບກຂາ, ອະສຸພະ, ອະນິດຈະສັນຍາ ແລະ ອານາປານະສະຕິ. ພວກພິກຂຸແມ່ນເຫັນປານນີ້ກໍມີຢູ່ໃນໝູ່ພິກຂຸນີ້. ເພາະສະນັ້ນນະເນາະ ເວົ້າເຖິງໃນລັກສະນະຜູ້ຄວນຮັບທັກຂິນາທານນະ ຜູ້ຄວນຮັບທານຂອງຍາດໂຍມ ຄືເພິ່ນນັບຕັ້ງແຕ່ພີ້ນະ ຜູ້ທີ່ເປັນອະລະຫັນ ມາຮອດອະນາຄາ, ສະກະທາຄາ ແລ້ວກະໂສດາບັນ ຫຼື ຜູ້ທີ່ກຳລັງອົບຮົມຕົນເອງ ເພື່ອສິ້ນລາຄະ ໂທສະ ໂມຫະ ຢ່າງເຊັ່ນ ສະຕິປັດຖານສີ່, ສຳມາປະທານສີ່, ອິດທິບາດສີ່, ອິນຊີຫ້າ, ພະລະຫ້າ, ໂພຊຊົງເຈັດ, ອະລິຍະມັກມີອົງແປດ ເຊິ່ງກໍເປັນເຫດເປັນປັດໄຈນະ ໃຫ້ຕໍ່ຍອດເຂົ້າເຖິງຄວາມເປັນອະລິຍະບຸກຄົນທັງເບິດ. ເພາະສະນັ້ນ ສິ່ງເຫຼົ່ານີ້ເນາະ ຍາດໂຍມ ເວົ້າເຖິງໃຫ້ເກື້ອກູນຍາດໂຍມບໍ່ລະ? ເກື້ອກູນບໍ່? ເກື້ອກູນເດ້. ເຮົາໄປໃຫ້ທານ ແລ້ວກະເຮັດໜ້ອຍໄດ້ບຸນຫຼາຍ ຄືນະ ຄືເພິ່ນເວົ້າຫັ້ນນະ ໃຫ້ຫຼາຍຍິ່ງຫຼາຍຂຶ້ນໄປ ຈັ່ງຊີ້ນະ. ເກື້ອກູນໄດ໋ນີ້ນະ ເກື້ອກູນແກ່ຄົນມາໃກ້ຊິດຫຍັງຕ່າງໆ. ເພາະສະນັ້ນ ເຫດຜົນທີ່ເວົ້າເຖິງເລື່ອງຄວາມຈະເລີນຂອງສາສະໜາ ບໍ່ສະເພາະຕັ້ງແຕ່ວ່າສາສະໜາຕັ້ງໝັ້ນນະ ເຮັດໃຫ້ມະຫາຊົນນີ້ມີຄວາມສຸກ ໄດ້ຮັບຄວາມຈະເລີນທາງດ້ານຈິດໃຈ ໄດ້ຮູ້ສິນຮູ້ທຳອີ່ຫຍັງຕ່າງໆ ແລ້ວກໍເປັນເຫດໃຫ້ ເອີ້ນວ່າສັງຄົມນີ້ມັນໜ້າຢູ່ຂຶ້ນນະ ແມ່ນບໍ່? ຄັນສິນທຳ ທຸກຄົນມີສິນມີທຳເບິດນັ້ນນະ ເປັນຈັ່ງໃດ? ມ່ວນບໍ່? ມ່ວນ ມ່ວນນະ ມີແຕ່ເຫັນໜ້າກັນຍິ້ມແຍ້ມແຈ່ມໃສ ບໍ່ອິດສາຕາຮ້ອນກັນເນາະ ບໍ່ມີໂຈນ ບໍ່ມີຂະໂມຍຈັ່ງຊີ້ນະ. ໂດຍ ຊີວິດໂລກມະນຸດມັນກໍເປັນຕາຢູ່ຫຼາຍຂຶ້ນເດ້. ແຕ່ມາເບິ່ງຊຸມື້ບັນຫາອຸປະສັກນີ້ ບໍ່ວ່າແຕ່ລັກດຽວນີ້ນະ ປຸ້ນຈີ້ກັນນະ ແມ່ນ ຄົບ ລົດຂີ່ໄປດີໆ ເຂົາເອົາປືນຈີ້ເອົາຊີ້ນະ. ຍ້ອນຫຍັງ? ຍ້ອນມັນຂາດສິນຂາດທຳເນາະ. ເພາະສະນັ້ນນະເນາະ ຍາດໂຍມເນາະ ອັນນີ້ກໍເວົ້າສູ່ຟັງໃນເລື່ອງຂອງ ພໍຊິປະມວນໄດ້ບໍ່? ພໍຊິລວບລວມໄດ້ບໍ່? ຈັບປະເດັນໄດ້ບໍ່? ຄືເບື້ອງຕົ້ນເວົ້າເຖິງເລື່ອງອັນນັ້ນເນາະ ເວົ້າເຖິງເລື່ອງການປະຊຸມ ເວົ້າເລື່ອງຂອງວັດສີທຳ ໂດຍ ເວົ້າເຖິງຄວາມຈະເລີນ. ຄັນເວົ້າເຖິງໃນໝູ່ບ້ານໃດກໍຕາມ ໃນແຄວ້ນໃດກໍຕາມ ແຂວງໃດກໍຕາມ ປະເທດໃດກໍຕາມ ຖ້າມີທຳເຈັດປະການນີ້ນະ ກໍຊິຈະເລີນນະ. ວັດສີທຳເຂົາຕ້ອງການທຳອີ່ຫຍັງແລ້ວນະ ກະເຊິ່ງຂໍ້ສຸດທ້າຍ ເວົ້າເຖິງເລື່ອງການຕ້ອງການໃຝ່ຢາກເຫັນທ່ານຜູ້ມີສິນຫັ້ນແຫຼະ ວ່າຊັ້ນຊະ ແມ່ນບໍ່? ໂດຍ ມັນເຂົ້າໄປ ເຂົ້າປະກອບກັບອົງລັກສະນະຂອງຜູ້ມີສັດທາ ປາດຖະໜາຢາກເຫັນທ່ານຜູ້ມີສິນ ປາດຖະໜາຈະຟັງພະສັດທຳ ແມ່ນບໍ່? ໂດຍ ນີ້ນະ ເພາະສະນັ້ນ ພວກຊາວວັດສີເຂົາມີສັດທາເດ້. ພະອະລະຫັນທັງຫຼາຍທີ່ຍັງບໍ່ມາ ເພາະສູ່ແວ່ນແຄວ້ນນີ້ ຂໍຈົ່ງມາ ຖ້າມາແລ້ວຂໍໃຫ້ຢູ່ເປັນສຸກ ແມ່ນບໍ່ລະ? ໂດຍ ເບື້ອງຕົ້ນເຂົາວ່າ ທຳຈັ່ງໃດນໍ? ພະອະລະຫັນທີ່ຍັງບໍ່ມາ ຂໍໃຫ້ມາ ເຫັນບໍ່? ໂດຍ ນີ້ແນ່ ເຂົາປາດຖະໜາ ເຂົາມີສັດທາເດ້ຫັ້ນນະ. ເພາະສະນັ້ນນະເນາະ ແລະອີກຢ່າງໜຶ່ງ ຂໍ້ໜຶ່ງກໍເວົ້າເຖິງເລື່ອງວ່າ ເຂົາທຳການສັກກາລະບູຊາສິ່ງທີ່ເຄີຍເຮັດເຄີຍກະທຳໃນເຈດີ ໝາຍເຖິງວ່າເຮົາເຄີຍຈຳສິນ ສົມມຸດຈັ່ງຊີ້ຊະ ເຮົາເຄີຍເຂົ້າວັດໃສ່ບາດ ແມ່ນບໍ່ລະ? ໂດຍ ເຮົາເຄີຍທຳກິດຈະກຳອີ່ຫຍັງທາງພຸດທະສາສະໜານັ້ນນະ ແມ່ນບໍ່ລະ? ບູຊາ ຄວາມໝາຍເຮົາວ່າບູຊາ ໂດຍ ເຮົາກໍບໍ່ປ່ອຍປະລະເລີຍ ຈັ່ງຊີ້ນະ ແມ່ນຫຼືບໍ່ແມ່ນນະ? ແມ່ນ. ອີກຂໍ້ໜຶ່ງເຮົາກໍເວົ້າເຖິງໝັ່ນປະຊຸມກັນຫຼາຍຄັ້ງ ຫຼາຍຄັ້ງ ແມ່ນບໍ່? ເຫັນບໍ່? ແມ່ນ. ແລ້ວກໍປະຊຸມກັນໃຫ້ມາກພໍ ໃຫ້ຫຼາຍພໍ ຫຼາຍເທົ່າໃດແຮ່ງຈະເລີນ ແມ່ນບໍ່ລະ? ນີ້ນະ ເປັນຫຍັງຈຶ່ງຢາກຍົກພະສູດມາ ພະສູດນີ້ມາ ເນື່ອງຢາກໃຫ້ເຮົາເຫັນຄວາມສຳຄັນຂອງຄວາມຈະເລີນຂໍ້ນີ້ນະ ຍາດໂຍມ. ຕໍ່ມາກໍເວົ້າເຖິງເລື່ອງຫຍັງ? ເວົ້າເຖິງຄວາມ ພະຊິຢູ່ໄດ້ກໍຍ້ອນຍາດໂຍມ ແມ່ນບໍ່ລະ? ໂດຍ. ປຽບທຽບຄືກັນກັບເວົ້າເລື່ອງພະລາຊາກັບອັນນັ້ນແຫຼະ ໂຈນຫັ້ນຊີ້ນະ. ຄັນພະລາຊາບໍ່ສົ່ງເສີມ ມັນກໍບໍ່ມີກຳລັງທາງດ້ານ ເອີ້ນວ່າອັນນີ້ນະ ເຮັດຈັ່ງໃດໃຫ້ເຂົາມີກຳລັງ ບໍ່ໃຫ້ມີສຽດມີໜາມຫັ້ນນະ. ໂດຍ ໃນບ້ານໃນເມືອງ ພະລາຊາກໍຕ້ອງອາໄສການມີຊັບ ແລ້ວກໍລົງທຶນໃຫ້ເຂົາ ສົ່ງເສີມເຂົາ ຊຸກຍູ້ເຂົາ ຊຸກຍູ້ການກະເສດ. ຜູ້ເຂົາມີຄວາມຝັກໃຝ່ໃນການເຮັດການຫາຈັ່ງຊີ້ນະ ດຸໝັ່ນຂະຫຍັນໝັ່ນພຽນ. ສົມມຸດຄືພວກສົງນີ້ຊະ ລາວເປັນຂ້າລາຊະການເນາະ ບໍ່ຂາດງານ ມີຄວາມຕັ້ງຈິດຕັ້ງໃຈຕໍ່ວຽກຕໍ່ງານໃນຂ້າລາຊະການ ກໍເພີ່ມເບ້ຍລ້ຽງ ຫຼື ເງິນເດືອນໃຫ້ລາວ ລາວກໍຊິຂະຫຍັນຂຶ້ນຕື່ມເດ້ບາດນີ້ຫັ້ນນະ ແມ່ນບໍ່ລະ? ດຸຂຶ້ນຕື່ມເດ້ບາດນີ້ນະ. ພວກໃດເປັນແມ່ຄ້ານີ້ ມີຄົນມາລົງທຶນໃຫ້ ໂອ້ຍ ແຮ່ງຂະໝັກຂະເໝັ້ນກັບການງານຂອງຕົນ. ເຮັດຈັ່ງໃດບາດນີ້? ຄັນພວກເຈົ້າລວຍ ເກັບພາສີອາກອນ ພວກເຈົ້າກໍຫາຍງ່າຍແມ່ນບໍ່? ແລະ ຄັນພວກເຈົ້າມີການຄ້າ ມາເກັບພາສີຕື່ມອີກ ປະເທດຊາດກໍພອຍໄດ້ຈາກທຸລະກິດຂອງເຮົາ ເຫັນບໍ່? ນີ້ກໍເປັນເຫດໃຫ້ພະຄັງຂອງພະລາຊານີ້ມີເຕີບໂຕຂຶ້ນ ແລະ ເຂົາກໍເພິ່ງຕົວເອງເຂົາໄດ້ ເຂົາກໍບໍ່ໄປປຸ້ນໄປຈີ້ຜູ້ໃດ. ນີ້ນະ ວິທີແກ້ບັນຫາຂອງເພິ່ນ. ບໍ່ໝາຍເຖິງເຮົາມີແຕ່ຊິປົກປ້ອງຄຸ້ມຄອງພະລາຊາ ສົມມຸດວ່າຊີ້ຊະ. ຖ້າໃນສະໄໝໃດນີ້ ພະລາຊານີ້ຕຽມທີ່ຈະຄຸ້ມຄອງຕົນເອງຫັ້ນນະ ແຕ່ບໍ່ສົ່ງເສີມ ບໍ່ຜັກດັນເຂົາໃຫ້ສູ່ທິດທາງທີ່ດີ ເຂົາກໍຂາດແຄນອຶດຫິວ ເຂົາກໍປຸ້ນກະຈີ້. ຈັ່ງວ່າເວົ້າເຖິງເລື່ອງອະກຸສົນມັນຈະເລີນ ເຫັນບໍ່? ແມ່ນ. ກໍຍ້ອນຈັ່ງຊັ້ນຕົວະ ຫັ້ນນະ. ອັນນີ້ຄືກັນ ເພິ່ນກໍປຽບທຽບໃສ່ທາງທຳ ເປັນອັນໃດທາງທຳນະ ກໍໃຫ້ເຮົາເຫັນວ່າ ປຽບເໝືອນຄືກັນກັບຫຍັງ ພິກຂຸຊາວໂກສຳພີນະ ຊາວໂກສຳພີ ພວກອຸບາສົກອຸບາສິກາເຂົາເຮັດຈັ່ງໃດ ໃຫ້ກິນນະ. ອັນນີ້ບໍ່ໄດ້ໝາຍເຖິງໃຫ້ຍາດໂຍມໄປວ່າໃຫ້ໄປຫຍັງເດ້ ເຫັນປະໂຫຍດໃນສ່ວນນີ້ ເຮົາກໍເຮັດສ່ວນນີ້ ສະໜັບສະໜູນສ່ວນນີ້ຊີ້ນະ. ເພາະສະນັ້ນແຫຼະ ການສະໜັບສະໜູນມີຜົນ ມີຜົນໃດ ເຮັດໃຫ້ເຮົາມີກຳລັງ ມີຫຍັງຕ່າງໆເນາະ ແມ່ນບໍ່ລະ? ໂດຍ. ແຕ່ຄັນເວົ້າງ່າຍໆຊະ ບໍ່ເຫັນໜ້າພໍ່ອອກແມ່ອອກມານີ້ ຄູບາອາຈານກໍເລີ່ມຢູ່ຍາກເດ້ ແມ່ນບໍ່ລະ? ຢູ່ຍາກເດ້ນະ. ທຸກຢ່າງນີ້ ພັນເຕຄິດວ່າມັນມີຜົນເບິດ ມີຜົນເບິດໃດ໋. ສົມມຸດວ່າແຕ່ມີແຕ່ເຮົາຜູ້ດຽວກໍບໍ່ໄດ້ເດ້ ແມ່ນບໍ່ລະ? ຈັ່ງວ່າກໍຄິດເຫັນຍາດໂຍມທີ່ເບື້ອງຕົ້ນທີ່ພາກັນມານະ ມື້ເຂົາຊິມາເຂົາກໍເຫັນໝາກໜ້າຫຼາຍຕາພຸ້ນແຫຼະ ຕັ້ງແຕ່ເລີ່ມຕົ້ນພຸ້ນລະ ມີຜູ້ໄປຜູ້ມານຳຫຍັງຊີ້ນະ. ຍາດໂຍມເຂົາກໍໄດ້ຄວາມເຊື່ອຖື ເອີ້ນວ່າໄດ້ຄວາມເຊື່ອຖືໃນລັກສະນະວ່າເຮົາມີທີ່ມາທີ່ໄປຫັ້ນນະ ບໍ່ແມ່ນເປັນຄົນລອຍໆຫຍັງຊີ້ນະ ທຳນອງນີ້ນະ. ມັນກໍມີບົດບາດມາເບິດໃດ໋ ມັນກໍຄອຍ ເອີ້ນວ່າເປັນຜົນໄດ້ຜົນຮັບມາເບິດທັງເບິດຫັ້ນນະ ນັ້ນນະ. ເພາະສະນັ້ນແຫຼະ ຖ້າເຮົາມາເປັນກຳລັງໃຫ້ກັນນີ້ ໂອ້ ແຮງໜັກເດ້. ເຫັນບໍ່ ສັງເກດບໍ່ ແຖວປາກຊອກປາກເຊ ເຂົາມີກຳລັງກໍຍ້ອນເຂົາປຸ້ມລຸມກັນໄດ໋ ຍາດໂຍມເດີ. ເພາະສະນັ້ນ ບໍ່ຢາກໃຫ້ເຮົາວ່າຖິ້ມເປັນພາລະຜູ້ນັ້ນ ເປັນພາລະຜູ້ນີ້ຈັ່ງຊີ້ນະ. ເປັນພາລະເຮົາສູ່ຄົນ ເຮົາມີສັດທາຫັ້ນນະ. ໂດຍ ເຮົາຢາກໃຫ້ແບບນີ້ມັນຈະເລີນຂຶ້ນບໍ່ ຫຼືບໍ່ຢາກໃຫ້ມັນຈະເລີນ? ຄັນບໍ່ຢາກໃຫ້ຈະເລີນກໍແຈກຍ້າຍກັນ ຄົນລະທິດລະທາງ ແມ່ນບໍ່ລະ? ມັນກໍຊິບໍ່ຈະເລີນອີ່ຫຼີເດ້ຫັ້ນນະ. ຄັນເຮົາມາປຸ້ມມາລຸມກັນ ມັນກໍຊິເປັນກຳລັງ. ນ້ອຍກໍຢ່າມັນ ບໍ່ໄດ້ຫຍັງກໍໄດ້ເຫັນໜ້າກໍພໍນະດຽວນີ້ ແມ່ນບໍ່ລະ? ຫັ້ນນະ. ກໍຈັ່ງວ່າຫັ້ນແຫຼະ ຈັ່ງວ່າຢາກໃຫ້ບ້ານເມືອງເຮົາແຖວເຂດບໍລິເວນນີ້ ມັນສິ່ງທີ່ເຮົາມັກບໍ່ແມ່ນບໍ່ແຫຼະແບບນີ້ ຫຼືເຮົາບໍ່ມັກແບບນີ້? ເຮົາມັກເດຍລະສານວິຊາບໍ່ ຫຼືມັກແບບໃດ? ແມ່ນບໍ່ລະ? ເພາະສະນັ້ນເຮົາກໍຕ້ອງ ສິ່ງທີ່ເຮົາມັກ ເຮົາກໍເປັນຫຍັງຄືບໍ່ສົ່ງເສີມ ຢ່າງໜ້ອຍກໍມາເຫັນໜ້າກໍດີນະ ແມ່ນບໍ່ລະ? ນີ້ເປັນການສະໜັບສະໜູນເດີ ຍາດໂຍມເດີ ບໍ່ໄດ້ວ່າກຳລັງຊັບອີ່ຫຍັງດອກ ແມ່ນບໍ່? ໂດຍ ອັນນີ້ເວົ້າສູ່ກັນຟັງ ປຽບທຽບໃຫ້ເຫັນ ຍາດໂຍມເນາະ. ເປັນຫຍັງຈັ່ງວ່າຈັ່ງຊັ້ນ ກໍຢາກໃຫ້ເຮົານີ້ເຫັນຄວາມສຳຄັນໃນຂໍ້ນີ້ນະ. ປະໃຫ້ແຕ່ຄູບາອາຈານຢູ່ນີ້ກໍຢູ່ໄດ້ບໍ່? ກໍຢູ່ໄດ້ຢູ່ນະ ແຕ່ກໍບໍ່ຄືຍາດໂຍມມາຮ່ວມມາຫຍັງກັນນີ້ ຄືຈັ່ງຊີ້ ມັນກໍອົບອຸ່ນນີ້ ມີກຳລັງຂຶ້ນມາຊີ້ນະເດີ. ຄືຊິສົມຄວນແກ່ເວລາເດີ. ທ້າຍທີ່ສຸດກໍຂໍອະນຸໂມທະນາສາທຸການນຳຍາດໂຍມເຮົາທຸກທ່ານທຸກຄົນເນາະ ທີ່ໄດ້ພາກັນໄດ້ມາສ້າງເຫດປັດໄຈໃນມື້ນີ້ເນາະ ກໍຂໍໃຫ້ເປັນເຫດເປັນປັດໄຈເຮົາທ່ານທັງຫຼາຍ ຈົ່ງຈະເລີນ ຈະເລີນດ້ວຍສັດທາ ສີນ ສຸຕະ ຈາຄະ ປັນຍາ ນຳຕົນໃຫ້ພົ້ນຈາກທຸກ ເບິດທຸກທ່ານທຸກຄົນທຸກຕົນດ້ວຍເທີ້ນ. ສາທຸ.